ສະບາຍດີສຳລັບຜູ້ທີ່ເຂົ້າຮັບຊົມຍາມຫຼັງເນາະ. Hello ເຂົ້າເບິ່ງເບິດແລ້ວບໍ່? Hello Good evening everybody. Do you hear me? Can you hear me? Hello, hello. ເນາະ ທັກທາຍກັນແດ່ເດີ ຜູ້ໃດເຂົ້າມາແລ້ວເນາະ ທັກທາຍກັນແດ່. Well, sorry that I'm late today. ຂໍໂທດທີ່ມາຊ້າເນາະ ມື້ນີ້ເນາະ. ເນື່ອງຈາກວ່າເນັດບ້ານອາຈານມີບັນຫາໜ້ອຍໜຶ່ງເນາະ ເນັດບໍ່ໄດ້ ກໍເລີຍວ່າຊ້າເນາະ. ບໍ່ເປັນຫຍັງ ເລດໄປ 15 ນາທີເນາະ That's fine. ນ້າອັນບຸນເຮືອງ Hello, hello ນ້າອັນບຸນເຮືອງ. ພຸດເກີດ Hello, so hello. ຢ່າລືມເນາະ ປຸ່ມໄລ ປຸ່ມແຊຂອງທ່ານເນາະ ໃຊ້ເປັນປະໂຫຍດເນາະ ກົດໃຫ້ແດ່ເນາະ ເພື່ອເປັນກຳລັງໃຈດີໆໃຫ້ແກ່ພວກເຮົາ ແລະກະເປັນຄ່າຮຽນຖືກໆຂອງພວກເຮົານັ້ນເອງນະ. ປຸ່ມໄລ ປຸ່ມແຊມີປະໂຫຍດເນາະ ກົດໄວ້. ກົດເລີຍ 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 ກົດໄລ ກົດແຊເນາະ ທັກທາຍກັນເຂົ້າມາໄດ້ ທັກທາຍເຂົ້າມາໄດ້ເນາະ. How are you? So sorry I'm late today ເນາະ ອາຈານມາຊ້າເນາະມື້ນີ້ sorry ເນາະ I'm so sorry about that. ອາຈານຮູ້ສຶກ ໂອ້ຍ ບໍ່ປານໃດເນາະມື້ນີ້ເນາະ ເພາະວ່າເນັດບ້ານອາຈານບໍ່ໄດ້ ຫງຸດຫງິດເລີຍມື້ນີ້. ອຸດສ່າຕັ້ງອົກຕັ້ງໃຈວ່າຊິມາສອນຕອນ 8 ໂມງເຄິ່ງ ເນັດບໍ່ໄດ້ຊ້ຳ ຢາກຄຽດໃຫ້ເນັດເດ້ເນາະ. ປູນາເນາະ Hello, hi, how are you? Have you clicked the share button yet? ເອົາ ກົດອັນປຸ່ມແຊແລ້ວບໍ່ເນາະ? ກົດໄປເດີ ກົດໄປ ແຊໄປ ແຊໄປ. I'm ready to start teaching. ອາຈານພ້ອມແລ້ວເນາະທີ່ຈະສອນເນາະ. ກົດແຊໄປ ກົດແຊໄປໃຫ້ໝູ່ເນາະ ໃຫ້ໝູ່ເຂົ້າມາຕື່ມ ໝູ່ເຂົ້າມາຕື່ມ. Can you hear me? ໄດ້ຍິນອາຈານບໍ່ເນາະ? ໄດ້ຍິນອາຈານບໍ່? Can you hear me? ໃຫ້ໄດ້ຍິນ ຕອບໃຫ້ເດີ ຕອບໃຫ້ເດີ. ກົດໜຶ່ງ ກົດຫຍັງກໍໄດ້ເນາະ ກົດມາໃຫ້ອາຈານຮູ້ແດ່ວ່າໄດ້ຍິນເນາະ. I'm six ຂ້ອຍຫົກ I'm six ວ່າຊັ້ນ. Hello ປຸ້ຍ ພຸດທຳມາລີເນາະ Hello ສິດທິກໍມາ. Good evening, Mister Put. Good evening. How are you, CK? ລິນດາ BSBT ໄດ້ຍິນ ໂອເຄ ໄດ້ຍິນແລ້ວເນາະ. ມາ ຄືຊິໄດ້ຍິນແຈ້ງຫັ້ນແຫຼະ. Well, hello, bro. Hello, my sister. You're here with me, right? ຄຳກົດໜຶ່ງ I can hear you, teacher. Okay. ເອື້ອຍເອມมี่ I can hear you. You hear me too? ຮູ້ສຶກວ່າຄ້າງບໍ່? ໃຜຮູ້ສຶກວ່າຄ້າງເນາະ? ບອກອາຈານແດ່ເດີ ຜູ້ໃດຮູ້ສຶກວ່າຄ້າງ. ອາຈານຮູ້ສຶກວ່າມັນຄ້າງເວີຍ. ບໍ່ເປັນຫຍັງເນາະ ຄ້າງຢ່າມັນ. Well, so we start. ເລີ່ມເລີຍບໍ່ເນາະ? ເລີ່ມເລີຍບໍ່? I'm so sorry again that I'm late today ເນາະ ອາຈານຂໍໂທດອີກຄັ້ງໜຶ່ງເນາະ ທີ່ອາຈານຊ້າເນາະ ນີ້ເນາະ ເພາະວ່າ because of the internet ເນື່ອງຈາກວ່າເນັດເນາະ it's not very well ມັນບໍ່ຄ່ອຍດີປານໃດເນາະ ເນັດມັນຝືດ ມັນບໍ່ດີ ເພາະມັນຊົ່ວ. ບໍ່ຄ້າງເດີອາຈານ. ໂອເຄ ບໍ່ຄ້າງ ເປັນນຳຄອມອາຈານອີ່ຫຼີເນາະ ເນັດບ້ານອາຈານບໍ່ໄດ້ ບໍ່ໄດ້ ເອົາໄປຈູດກ່ອນ. ມາ Hello teacher. ອໍ ມາແລ້ວເນາະ You here? Hello. ເລີ່ມ ມາ ເລີ່ມ ມາ ກິນນ້ຳລະ ເຕັມທີ່ລະ. ໂອເຄ ທີ່ແລ້ວເນາະ ເຮົາໄດ້ສອນໄປແລ້ວກ່ຽວກັບສຳນວນທີ່ໃຊ້ in, on, at ນັ້ນເອງເນາະ. ຍັງເຫຼືອ oh no, in, on ເນາະ ສອນໄປແລ້ວ ຍັງເຫຼືອ at ນັ້ນເອງ. At ບໍ່ມີຫຍັງຫຼາຍເນາະ ມື້ນີ້ອາຈານຊິບໍ່ສອນຢູ່ກະດານລະ at ນີ້ ອາຈານຈະເວົ້າເອົາເລີຍ. ເພາະອາຈານຈະຈົ່ງໄວ້ໄປເທສຈຸເຈົ້ານຳຫຼັງວ່າຈຸເຈົ້າຟັງອາຈານບໍ່ ຕອນກ່ອນເລີ່ມນີ້ເນາະ. ເພາະວ່າເຮົາຈະມີເທສກັນໃນມື້ນີ້ ຕາມເວົ້າກັນໃນອັນອາຈານໂພສລົງເນາະ ກຽມໂພສລົງ ເພາະວ່າມື້ນີ້ເຮົາຈະມີເທສວ່າຊັ້ນເດ້. ເພາະສະນັ້ນແອັດນີ້ອາຈານຈະບໍ່ຂໍເວົ້າຫຼາຍຊະເນາະ ອາຈານຈະເວົ້າຈັກສາມຫາສີ່ໂຕຊະ ເວົ້າທີ່ໂຕອາຈານຈະເອົາໄປໃສ່ໃນເທສຫັ້ນ ເພາະວ່າອາຈານຄິດວ່າຫຼາຍຄົນກໍໜ້າຈະຮູ້ຫຼາຍແລ້ວກ່ຽວກັບແອັດນີ້ເນາະ. So ມາ ກໍຊິປະມານນີ້ເນາະ ແອັດ ຄັນອາຈານຈື່ບໍ່ຜິດ ແມ່ນເດ້ ຄັນອາຈານຈື່ບໍ່ຜິດ ອາຈານກໍຈື່ແຫຼະເນາະ. ຄຳວ່າຫົວໃສ່ຜູ້ໃດຜູ້ໜຶ່ງ ຫຼືວ່າຫົວຂວັນບໍ ຫຍັງກໍຕາມແຕ່ ເຮົາໃສ່ laugh at ເນາະ ບໍ່ແມ່ນ laugh ລ້າໆເນາະ. ຂ້ອຍຫົວເຈົ້າ I laugh you No ບໍ່ໄດ້ເນາະ. I am laughing you No ບໍ່ໄດ້ຄືກັນເນາະ. Laugh ມີໂຕໃດແດ່ເນາະ ອາຈານຄົງຈະບໍ່ໄດ້ຂຽນເນາະ LAUGH ນັ້ນເອງ. ຫຼາຍຄົນກໍຊິຮູ້ແລ້ວ ເຮົາຕ້ອງໃສ່ເປັນ I laughing at you ເນາະ ເຮົາຕ້ອງໃສ່ at ໃສ່ຫຼັງ laugh ນັ້ນເອງເນາະ I'm laughing at you. ເຂົ້າໃຈເນາະ ຫົວຂວັນໃສ່ເນາະ ຫຼືຫົວໃສ່ ອາຈານຈະບໍ່ໄດ້ຂຽນໃສ່ກະດານເນາະ ເພາະວ່າອາຈານຄິດວ່າອາຈານຈະສອນຈັກສາມສີ່ໂຕເນາະ ແອັດ ແລ້ວອາຈານຈະກ້າວເຂົ້າສູ່ບົດເສັງກັນເລີຍ. ຜູ້ໃດທີ່ເຂົ້າມາແລ້ວເນາະ ກົດໄລກົດແຊແດ່ເດີເນາະ ກົດໄລກົດແຊໃຫ້ອາຈານຮູ້ແດ່ວ່າ you are here with me and with everybody else in the live. ແລ້ວກະມີຄົນເຂົ້າມາເບິ່ງແລ້ວ I don't see any comment, internet very slow. CK ເວົ້າວ່າບໍ່ເຫັນຄອມເມັນຫຍັງເລີຍ. Okay, I know because I didn't see any comment too. ອາຈານກະບໍ່ເຫັນຄືກັນເນາະ ຄອມເມັນ. ມື້ນີ້ເນັດມີບັນຫາເນາະ ອາຈານຄິດວ່າເນັດມີບັນຫາ. So don't worry about that. But well, anyway ກັບມາອີກຄັ້ງໜຶ່ງເນາະ ກັບມາອີກຄັ້ງໜຶ່ງ. ຕໍ່ໄປຈະເປັນປະໂຫຍກງ່າຍໆ ຄືເວລາເຮົາຢາກຮ້າຍໃຫ້ຜູ້ໃດເນາະ ຢາກຮ້າຍໃຫ້ຜູ້ໃດຜູ້ໜຶ່ງເນາະ ເວລາເຮົາຢາກຮ້າຍໃຫ້ຜູ້ໃດຜູ້ໜຶ່ງກໍຕາມ. ອາຈານຂຽນດີບໍ່ນີ້? ເຫັນບໍ່ເນາະ ຄັນອາຈານຂຽນ? ຄືວ່າອາຈານຄວນຂຽນໃສ່ນີ້ບໍ່? ຫຼືໃຫ້ອາຈານເອົາຂຶ້ນໄລຟ໌ໃຫ້ບໍ່? ຄິດວ່າແນວໃດ? ຫຼືອາຈານບໍ່ຄວນຂຽນຂຶ້ນກໍໄດ້? Start ເລີ່ມແລ້ວເນາະ ເລີ່ມແລ້ວ ອາຈານເລີ່ມແລ້ວ. Well ຄຳວ່າເຮົາຢາກຮ້າຍໃຫ້ຜູ້ໃດຜູ້ໜຶ່ງນີ້ ເຮົາຄືແນວນີ້ເນາະ ຫຼາຍຄົນມັກເວົ້າວ່າ I angry ເຂົາຢາກຮ້າຍເນາະ ຄືກັນກັບ Angry Bird ເນາະ Angry Bird ໂຕເປັນຫົວແອງພິວນະ Angry Bird ເນາະ. ເຮົາຈະບໍ່ໄດ້ໃສ່ວ່າ I angry you ຂ້ອຍຢາກຮ້າຍໃຫ້ເຈົ້າ ເຮົາບໍ່ໄດ້ໃສ່ວ່າ I angry you ເນາະ ເຮົາໃສ່ I'm mad at you ນັ້ນເອງ I'm mad at you ເນາະ. ຫຼາຍຄົນກໍຊິຮູ້ແລ້ວເນາະ I'm mad at you ຂຽນຈັ່ງໃດເນາະ? ດຽວ anyway ດຽວອາຈານຂຶ້ນໃຫ້ ອາຈານຂຶ້ນໜ້າໄລຟ໌ໃຫ້ເນາະ ອາຈານຂຶ້ນໃຫ້ເດີ I'm mad I'm mad at you. Okay, so see ນີ້ລະ ມາ ໃຫຍ່ໆ ໃຫຍ່ໆ I'm mad at you. See ເຫັນບໍ່ເນາະ ເຫັນບໍ່? ອາຈານຄືໃສ່ໂຕໜັງສືສີຂາວ. Mad ທີ່ແປວ່າບ້າເນາະ ຫຼືວ່າທີ່ແປວ່າເສຍເສັ້ນ ປັນຍາອ່ອນ mad ເນາະ I'm mad at you ຂ້ອຍໃຈຮ້າຍໃຫ້ເຈົ້າ ບໍ່ແມ່ນຂ້ອຍເປັນບ້າໃຫ້ເຈົ້າ ຂ້ອຍປັນຍາອ່ອນໃສ່ເຈົ້າເນາະ. No, I'm mad at you ຂ້ອຍໃຈຮ້າຍໃຫ້ເຈົ້າ. See ເຫັນບໍ່ ອາຈານເອົາຂຶ້ນໜ້ານີ້ເນາະ I'm mad at you ນັ້ນເອງ ຂ້ອຍຢາກຮ້າຍໃຫ້ເຈົ້າເນາະ. ອັນນີ້ເຂົາເອີ້ນວ່າຂ້ອຍຢາກຮ້າຍໃຫ້ເຈົ້າ ເຮົາໃຊ້ປະໂຫຍກນີ້. ແລະ ອັນສຸດທ້າຍກໍຄືຕົວຢ່າງ good at, you know, good at, good at ແປວ່າເກັ່ງໃນດ້ານໃດດ້ານໜຶ່ງເນາະ good at ມັນເກັ່ງໃນດ້ານໃດດ້ານໜຶ່ງ. ດຽວບໍ່ເຫັນ ອາຈານຂຶ້ນໃຫ້ອີກ Probably I'm good at something. Good at, I'm good at swimming ເນາະ. I'm good at swimming. Okay, good. ມາ ຈານເອົາຂຶ້ນໃຫ້ທາງໜ້າເນາະ. I'm good at swimming. See? ນ້ອງຫາກະເລີກໂຮງຮຽນ. Okay, so you never too late. ກໍບໍ່ໄດ້ມາຊ້າເນາະ, ມາພໍດີງາມແລ້ວ. ເອື້ອຍຫຼ້ານ້ອຍ ສະບາຍດີພີ່ລອງ, ເອື້ອຍຫຼ້ານ້ອຍຕິດຕາມຕະຫຼອດເດີ. ຂອບໃຈເດີເອື້ອຍຫຼ້ານ້ອຍເດີ, ກົດໄລກົດແຊໃຫ້ເຮົາແດ່ເດີ. Thank you ມັນຈັນ. Hello ລີຕາຕາ ສະບາຍດີເຈົ້າ, ສະບາຍດີ. Fighting ເດີ my brother, you are the best teacher ever. Okay, thank you ເອື້ອຍເອมี่ເນາະ, ຂອບໃຈເອື້ອຍເອมี่ຫຼາຍເດີ, ຂອບໃຈກຳລັງໃຈໃຫ້ເນາະ. ໂອເຄ ດຽວມັນບໍ່ໄດ້ບັງເນາະ, ບໍ່ເປັນຫຍັງເນາະ, ເອົາຂຶ້ນເລີຍກໍໄດ້. ມາ Good ເຕັງຍ່າງ. Okay ເຕັງ how are you? You good? ເປັນຫຍັງ ສະບາຍດີບໍ່? I'm good at swimming ກໍຄືຂ້ອຍເກັ່ງໃນດ້ານການລອຍນ້ຳ. I'm good at playing golf ຂ້ອຍເກັ່ງໃນດ້ານການຕີກອຟ. I'm good at playing volleyball ຂ້ອຍເກັ່ງໃນດ້ານການຫຼິ້ນຕີບານ ຫຍັງກະຢ່າເນາະ. ສະບາຍດີອາຈານ ນາງໂສດາວັນ ຊົມເຊີຍ. ເຈົ້າ ສະບາຍດີເນາະ ໂສດາວັນ ຊົມເຊີຍ. ຜູ້ໃດທີ່ເຂົ້າມາແລ້ວ ກົດໄລກົດແຊອາຈານເດີ, ກົດໄລກົດແຊເນາະ ເປັນກຳລັງໃຈໃຫ້ອາຈານແດ່. ມາ ອາຈານປິດລະ ບໍ່ເອົາລະ ບໍ່ສອນລະໂຕນີ້. ໂຕໃໝ່ ມື້ນີ້ມາທັນແລ້ວ ອັນນີ້ ທັນ ທັນ ທັນເນາະ ອາຈານຖ່າຍຢູ່ ທັນ ທັນ. So are you ready? Are you ready? ອາຈານຈະຖາມວ່າພ້ອມບໍ່ເນາະ? ເຈົ້າພ້ອມບໍ່? ພ້ອມຈະເທສກັນແລ້ວບໍ່? ຫຼັງຈາກເຮົາຮຽນມາໄດ້ 2 ຫາ 3 EP ແລ້ວເນາະ, 2 ຫາ 3 EP ແລ້ວ ພ້ອມບໍ່ທີ່ຈະເທສນຳກັນເນາະ? ຄິດວ່າໜ້າຈະບໍ່ມີບັນຫາເນາະ, ນັກຮຽນອາຈານເກັ່ງຢູ່ແລ້ວ ເກັ່ງທຸກຄົນເລີຍ. ອາຈານເຊື່ອເນາະ, ອາຈານເຊື່ອ. ຖ້າພ້ອມແລ້ວ ອາຈານຍັງບໍ່ເຫັນຄວາມພ້ອມຂອງນັກຮຽນເລີຍ, ພິມຄຳວ່າ ready ໃຫ້ອາຈານໜ່ອຍເດີ. ຄຳວ່າພ້ອມຫັ້ນນະ ready ເນາະ, ພິມໃຫ້ອາຈານເບິ່ງແດ່. ມີຕົວໃດອາຈານສະກົດໃຫ້ກໍໄດ້ໄປ READY ready ເນາະ ຫຼື I'm ready ກໍໄດ້ເນາະ, ພິມໃຫ້ອາຈານແດ່. ອາຈານຢາກເຫັນເນາະວ່ານັກຮຽນພ້ອມຫຼືຍັງ. ຖ້າພ້ອມກັນແລ້ວອາຈານຈະເຂົ້າໄປເລີຍ. ພິມໃຫ້ອາຈານເບິ່ງແດ່ເນາະ, ພິມໃຫ້ອາຈານເບິ່ງແດ່. ຂໍຮ້ອງເນາະ please please ພິມຄຳວ່າ ready ໃຫ້ອາຈານແດ່ເນາະ. ບອກຄວາມພ້ອມເນາະ, ກຽມຄວາມພ້ອມຕົວເອງເນາະ, ກຽມພ້ອມໃຫ້ຕົວເອງ. ມາ ລິນດາພິມມາແລ້ວ ready ນະ, ຄົນໜຶ່ງແລ້ວ. ຄົນອື່ນໆແດ່, ຄົນອື່ນໆເປັນຈັ່ງໃດ? ພ້ອມບໍ່? ພ້ອມບໍ່? ພິມມາໃຫ້ອາຈານແດ່ເນາະ, ພິມໃຫ້ອາຈານແດ່. ທີນີ້ ອິນທະວົງມາແລ້ວ ready ນະ, ບົວລີວ່າ ready ໂອເຄ ພ້ອມ. ສຳລັບຜູ້ໃດທີ່ເຂົ້າມາເນາະ ຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາເນາະ. ມາ ຫຼາຍຄົນພ້ອມກັນແລ້ວ, ອາຈານກໍຊິບໍ່ລີລາແລ້ວເນາະ, ໄປກັນເລີຍ. ດຽວແປັບ, ອາຈານຍ້າຍໜ້າອາຈານກ່ອນ. ອາຈານຂໍຍ້າຍໜ້າອາຈານໄວ້ນີ້ຊະເນາະ, ໜ້າໃຫຍ່ໆ ອາຈານຂໍໄວ້ບ່ອນນີ້ຊະ. ໂອເຄ ໂອ້ ມື້ນີ້ອາຈານຮູ້ສຶກຕື່ນຕັນໃຈຫຼາຍເນາະ, ມີຄົນມາມີສ່ວນຮ່ວມຫຼາຍເນາະ, ສຸດຍອດຫຼາຍ. ມື້ນີ້ອາຈານຮູ້ສຶກປະທັບໃຈເນາະ, ຮູ້ສຶກສ່ວນຮ່ວມຫຼາຍມື້ນີ້. ຂະໜາດວ່າອາຈານມາຊ້ານີ້ ໂອ້ ດີລະ ເນັດອາຈານບໍ່ດີ ສາມາດເຮັດແບບນີ້ເນາະ. ຄັນເນັດອາຈານດີນີ້ແຮ່ງຊິອັນນັ້ນຫຼາຍ. ຍັງບໍ່ພ້ອມ ທິນາກອນວ່າ ຍັງບໍ່ພ້ອມ ຢ່າທຳໃຈວ່າ. ມາ ຫຼາຍຄົນພ້ອມແລ້ວ. Ready sir. Okay, let's go sir. ໄປກັນເລີຍ. Ready? I'm not ready. So ແຫຼມຫຼ້າວ່າ I'm not ready. So why? Why not ready? ຄືຫຍັງຄືບໍ່ພ້ອມ? ມາແລ້ວ ອ້ວນມາແລ້ວວ່າ ready. ຢາກຸຊາເນາະ NSI. Ready? Okay, ready. Good evening teacher. Okay, good evening. ມາ ເຂົ້າມາແລ້ວເນາະ, ອາຈານກໍບໍ່ເວົ້າຫຼາຍ ລີລາເວົ້າຍາວ. ອາຈານຈະເລີ່ມດ້ວຍຄຳວ່າ in ບົດຮຽນເກົ່າ ບົດຮຽນເຊັ່ນເຄີຍເນາະ, ເຊັ່ນເກົ່າເຊັ່ນເຄີຍ. ຂ້ອຍຟ້າວຢູ່ ພາສາອັງກິດວ່າແນວໃດ? A B C ອາຈານໃຫ້ຕົວເລືອກສາມໂຕເນາະ. ສຳລັບ in ອາຈານໃຫ້ຕົວເລືອກສາມໂຕ A B C ຂ້ອຍຟ້າວຢູ່ ຂ້ອຍຟ້າວຢູ່ ພາສາອັງກິດວ່າແນວໃດ? ຕົວທີໜຶ່ງ I'm in a hurry or rush. I'm in a rush. ຕົວທີສອງ I'm in rush ເນາະ, I'm in rush. ຕົວທີສາມ I'm fast. I'm fast. ມາ ມາ ຜູ້ໃດພ້ອມແລ້ວຕອບ. ໃຫ້ເວລາ 10 ວິ ໃຫ້ເວລາ 10 ວິ ພິມມາເນາະ, ພິມມາ. ບົດຮຽນເກົ່າ ອູ້ ມັນຍັງບັງ ດຽວ sorry ສົມພໍວ່າຢູ່. ມາ ຫາຍລະ. Sorry ເນາະ, I'm so sorry. ບໍ່ແຈ້ງເດີ. ບໍ່ເຫັນເດີອາຈານ. ໂອເຄ ດຽວອາຈານເອົາລົງໃຫ້ແລ້ວເນາະ, ດຽວເຫັນຢູ່ໜ້າໄລຟ໌ໄດ້ເລີຍ, ອາຈານເອົາລົງໃຫ້ແລ້ວ. ເຫັນດີບໍ່? ເຫັນດີບໍ່? ຍັງ ອໍ ອາຈານຊູມໃຫ້ເລີຍເນາະ. ເອົາອອກໄປອັນນີ້. ເຫັນບໍ່? ເຫັນບໍ່? ບໍ່ເຫັນເບິດ. ນີ້ມີຫຼາຍຄົນເຫັນເນາະ. ເຫັນຫຼືເດົາ? ອາຈານບໍ່ໝັ້ນໃຈວ່າເຫັນຫຼືເດົາ. ບຸນໄຊຕອບວ່າ B, ໝິງຕອບວ່າ B. ອາຈານບໍ່ເຫັນເດີ. ລີຕາຕອບມາວ່າ B ເນາະ, ແລະກະລິນດາຕອບວ່າ A. ສອງຄົນນີ້ຄອມເມັນຊື່ຄືກັນເລີຍເນາະ. ຈິນນີ້ວ່າບໍ່ເຫັນເດີ. ເຫັນບໍ່ຈິນນີ້? ອາຈານເປີດຂຶ້ນແລ້ວເນາະ. ເຫັນບໍ່? ເຫັນບໍ່? ເຫັນແຕ່ A ກັບ B. ມະນີຈັນວ່າອາຈານເປີດຂຶ້ນໃຫ້ແລ້ວເນາະ, ໄປເບິ່ງໄດ້. ອໍ ວ່າ A, ຄົນຈົນວ່າ A A A B B A. ເລື່ອນລົງແດ່ ມັນບໍ່ເໝາະສົມ. ໂອເຄ ດຽວເລື່ອນລົງໃຫ້. ບໍ່ຢາກໃຫ້ເຫັນມັນຄຳຕອບຂໍ້ສອງຫັ້ນນະ, ດຽວເຂົາຊິເຫັນ, ດຽວເຂົາຊິເດົາໄປກ່ອນ. ແລ້ວບໍ່ເປັນຫຍັງເນາະ, ເກີ່ນໆໄວ້ ເກີ່ນໆໄວ້. ຫຼາຍຄົນຕອບວ່າ A B A B A B B A. ມາ ຂ້ອຍຟ້າວຢູ່, ອາຈານໄດ້ສອນແລ້ວເນາະ ຄຳສັບໂຕນີ້, ອາຈານສະເຫຼີຍເລີຍ. ອາຈານເຊື່ອວ່າຫຼາຍຄົນ ມີແຕ່ຄົນຕອບຜິດ ແລະ ມີຄົນຕອບຖືກ, ແຕ່ຄົນທີ່ຕອບຖືກອາຈານກໍຊົມເຊີຍເນາະ, ຄົນທີ່ຕອບຜິດແມ່ນໃຫ້ກັບໄປເບິ່ງຍ້ອນຫຼັງທີ່ອາຈານໄລຟປະໄວ້ ຫຼືວ່າຈື່ເອົາຄຳທີ່ອາຈານບອກມື້ນີ້ເນາະ ເປັນບົດຮຽນທີ່ວ່າໄປປັບປຸງ ເອົາຕົວເອງເຂົ້າໃໝ່, ເອົາມັນຈູນເຂົ້າໃໝ່, ສະໝອງເອົາຈູນເຂົ້າໃໝ່, ເຮົາຈຶ່ງຈຳມາຜິດເນາະ. Is clearly ຄຳຕອບທີ່ຖືກຕ້ອງເນາະ, ອາຈານຊິໝາຍໃຫ້ເລີຍເນາະ. ນີ້ ຄຳຕອບທີ່ຖືກຕ້ອງແມ່ນຂໍ້ A ນັ້ນເອງເນາະ, ຂໍ້ A I'm in a hurry or I'm in a rush ນັ້ນເອງ. ເຫັນບໍ່? ເຫັນບໍ່? ໃຜຕອບຂໍ້ A ແມ່ນຖືກເດີ, ໃຜຕອບຂໍ້ B is incorrect ນັ້ນເອງ, is incorrect ເນາະ. Correct ແປວ່າຖືກ, incorrect ແປວ່າຜິດເນາະ, ຫຼື it is wrong, wrong ກໍແປວ່າຜິດນັ້ນເອງ. ຂໍ້ A ເປັນຄຳຕອບທີ່ຖືກຕ້ອງເນາະ, ຜູ້ໃດຕອບຖືກ ອາຈານຊົມເຊີຍໃຫ້ເນາະ, ຊົມເຊີຍ ຊົມເຊີຍ. ເກັ່ງຫຼາຍ ເກັ່ງຫຼາຍ, ຖືວ່າຍັງຈື່ບົດຮຽນໄດ້ດີ. ເປັນຫຍັງຂໍ້ B ຈຶ່ງບໍ່ຖືກອາຈານ? ຂໍ້ B ນີ້ I'm in a rush ບໍ່ແມ່ນ I'm in rush ເນາະ, I'm in a rush, I'm in a rush ນັ້ນເອງ. ແລະຂໍ້ນີ້ I'm fast ຂ້ອຍໄວ, ຂ້ອຍໄວບໍ່ກ່ຽວກັບຂ້ອຍຟ້າວນັ້ນເອງເນາະ, ຂໍ້ C. ລິນດາວ່າຕອບຖືກ, ເຢ ຊົມເຊີຍເນາະ. ເອົາ ອາຈານກົດໃຈໃຫ້ລັວໆ, ກົດໄລໃຫ້ລັວໆເນາະ. ໄດ້ຕອບຖືກ ອາຈານເປັນກຳລັງໃຈໃຫ້. ຕໍ່ໄປ ຂໍ້ສອງ ຂໍ້ສອງເນາະ, ຂໍ້ສອງເດີ, ຂໍ້ສອງ ຂໍ້ສອງ ອາຈານເວົ້າວ່າ ຂ້ອຍໄປເຮັດວຽກທັນເວລາ. ຂ້ອຍໄປເຮັດວຽກທັນເວລາ. ເອົ້າ ຄືມີຕົວນີ້ນຳ? ທັນເວລາເປັນເວລາແລ້ວ. ເອົ້າ ຫາຍຊະ, ມາໄດ້ຈັ່ງໃດ? ຂໍ້ສອງແມ່ນຂ້ອຍໄປເຮັດວຽກທັນເວລາຢູ່ຕະຫຼອດເນາະ, ອາຈານຂຽນວ່າຂ້ອຍໄປເຮັດວຽກທັນເວລາຢູ່ຕະຫຼອດ. ພາສາອັງກິດວ່າຈັ່ງໃດເນາະ? A B or C ຕອບມາເລີຍ ຕອບມາເລີຍ. ຕອບມາເລີຍ, ຂໍ້ A ແມ່ນ I always go to work on time ເນາະ, ຂໍ້ B I often go to work in time ແລະຂໍ້ C I usually go to work in time. ມາ ຕົວໃດເນາະ? ຕົວໃດ ຕົວໃດ? ຂຽນເລກໄວ້ຂ້າງໜ້າໃຫ້ອາຈານເດີວ່າເລກສອງເດີອາຈານ, ເລກສອງຈຳເມັດ ແລ້ວກະເອົາຄຳຕອບທີ່ຖືກຕ້ອງນຳ, ຫຼືໃຜຊິພິມເຕັມມາເລີຍກໍໄດ້, ຄັນຂີ້ຄ້ານແລ້ວກະຂຽນຕົວຫຍໍ້ມາ, ມີແຕ່ໝາຍເລກສອງໄວ້ຂ້າງໜ້າອາຈານ. ບາງເທື່ອຫຼາຍຄົນມັນເນັດຊ້າເນາະ, ລົງແບບຫຼອນໆຕອບມາຕັ້ງແຕ່ຂໍ້ໜຶ່ງຫັ້ນນະ, ແລ້ວມັນຫາກະເຂົ້າຊີ້ນະ, ເພາະວ່າເນັດອາຈານ ອາຈານບໍ່ໝັ້ນໃຈເນັດອາຈານປານໃດເນາະ. ມາ ຫຼາຍຄົນຕອບມາລະ. ອໍ ຈິນນີ້ວ່າ A ເນາະ, ຈິນນີ້ໝັ້ນໃຈຕອບວ່າ A. ບົວລີວ່າ B, ຄິດວ່າ A ເນາະ, ມັ້ງ ວັນວ່າ A, ວັນນະສິນ A, ໄຊພອນ A, ໝິງ A, A, ເອື້ອຍຫຼ້ານ້ອຍຕອບ B ເນາະ, ວິໄລຈິດຕອບ A, ບຸນໄຊ A, ລິນດາ C, ບຸນໄຊ A, ຄົນຈົນ A, ຈິນນີ້ສອງ A, ວັນນະສິນສອງ A, ເຕັ້ງຕອບມາແລ້ວ, ເຕັ້ງວ່າ A ເນາະ. ໂອ້ ເຕັ້ງຂຶ້ນຜູ້ແຊແລ້ວ, ຊົມເຊີຍເດີ. ຜູ້ໃດຍັງບໍ່ທັນໄດ້ແຊແມ່ນໄປແຊໄວ້ເນາະ, ໄປແຊໄວ້, ແຊໄວ້ໃຫ້ໝູ່ເຂົ້າມາຮຽນນຳກັນເນາະ, ໃຫ້ໝູ່ເຂົ້າມາເທສນຳກັນ. ຄົນທີ່ເຂົ້າມາເບິ່ງຍ້ອນຫຼັງແລ້ວລືມວ່າມື້ນີ້ມີເທສ ກໍແຊໃຫ້ເຂົາເຈົ້າຮູ້ເນາະ. ແຊໄປເນາະ ກົດໄລກົດແຊໃຫ້ອາຈານ ເປັນກຳລັງໃຈໃຫ້ອາຈານແດ່ ອາຈານຕົວນ້ອຍໆໜຶ່ງ. ມາ ຫຼາຍຄົນຕອບ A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  2A. ອາຈານສະເຫຼີຍເລີຍເນາະ ຂໍ້ນີ້ອາຈານວ່າເຈົ້າຕອບຜິດເນາະ. ຄົນທີ່ຕອບ A ຜິດເດີ ຄົນທີ່ຕອບ A. ຄຳຕອບທີ່ຖືກຕ້ອງແມ່ນຂໍ້ B ເນາະ ຂໍ້ B ບໍ່ແມ່ນຂໍ້ A ເນາະ. ເປັນຫຍັງຄືວ່າຊັ້ນຈານ? ເອົ້າ ຄຳວ່າ in time ຫັ້ນເດ້ເນາະ ຄຳວ່າ in time ນັ້ນເອງ. ເອົ້າ ຈານ in time ບໍ່ໄດ້ແປວ່າຕົງເວລາຫວາ? No, in time ແປວ່າທັນເວລາເນາະ ສ່ວນຄຳວ່າ on time ມັນແປວ່າຕົງເວລານັ້ນເອງ. ອາຈານຫາກະສອນ ລືມແລ້ວ ເຫັນບໍ່ ຜູ້ໃດກໍໄດ້ ບໍ່ໜ້າລືມນາ. ບໍ່ເປັນຫຍັງເນາະ ບໍ່ເປັນຫຍັງເນາະ ເອົາໃໝ່ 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 ຕອບຜິດຢ່າມັນເນາະ ບໍ່ເປັນຫຍັງ. ຜູ້ໃດຕອບໄດ້ຫຼາຍສຸດຈະມີລາງວັນໃຫ້ເດີ ທາງທ້າຍຊົ່ວໂມງເນາະ ຈະມີລາງວັນໃຫ້ເນາະ ອິນບັອກອອນນຳຈານເລີຍ ຂະໜົມອົມບໍ່ ກ້ອນໜຶ່ງສອງກ້ອນ. ໂຕນີ້ຂໍ້ທີ່ຖືກແມ່ນຂໍ້ 2 ເນາະ I often go to work in time. ດຽວອາຈານນັ້ນກ່ອນເນາະ ແປັບໜຶ່ງ ອາຈານລືມວ່າອາຈານມີລູກຫຼິ້ນຢູ່. ອໍ ມາແລ້ວ. ໂອເຄ ມາແລ້ວເນາະ. ກົດຫົວເປັນແຖວເລີຍເນາະ ຕອບຜິດໄປເລີຍ. ອາຈານມາແລ້ວ ອາຈານເອົາອັນເກົາເຊີທີ່ມັນເປັນສີຂຶ້ນມາໃຫ້ເນາະ ເພື່ອຫຼາຍຄົນໄດ້ເຫັນຂຶ້ນຕື່ມ. ຜິດໜຶ່ງຖືກໜຶ່ງ ມະນີຈັນວ່າ ຜິດໜຶ່ງຖືກໜຶ່ງ. ເອົ້າ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ຮ່າໆ ບອກແລ້ວ in time ແມ່ນແປວ່າທັນເວລາເນາະ ຄື 8 ໂມງກໍຄືທັນ 8 ໂມງ. ຄັນ on time ແປວ່າຕົງເວລາ ຄື 8 ໂມງຕົງເປະນັ້ນເອງເນາະ ຕົງເວລາ. ມາຂໍ້ 3 ຂໍ້ 3 ເນາະ ຂ້ອຍຈະຮຽນຈົບໃນອີກ 2 ປີຂ້າງໜ້າ. A ເວົ້າວ່າ I'm going to graduate next 2 year ແລະຂໍ້ B ວ່າ I'm going to finish my study in the next 2 years ເນາະ ແລະຂໍ້ C ເວົ້າວ່າ I'm going to graduate in 2 years ນັ້ນເອງ. ອາຈານເຫັນລະ ຂໍ້ຜິດພາດ S ເນາະ 2 years 2 ປີ. ສົງໄສອາຈານຂຽນໄປນຳ ເບີໄປນຳ. ມາ ຂໍ້ A ເວົ້າວ່າ I'm going to graduate next 2 years ຫຼືວ່າ I'm going to finish my study in the next 2 years ນັ້ນເອງ ແລະຂໍ້ສຸດທ້າຍແມ່ນ I am going to graduate in 2 years. ຫຼາຍຄົນຈື່ໄດ້ດີເນາະ ຂໍ້ນີ້ອາຈານຢ້ຳຄືນມື້ນັ້ນເກືອບວ່າ 10 ນາທີເນາະ. ຕອບມາເລີຍເດີ ຕອບມາເລີຍເນາະ ຕອບມາເລີຍ. ຂໍ້ 3 ຈະເລືອກເບິ່ງກ່ອນເດີ. ຂໍ້ 3 ເນາະ ມັງວັນວ່າ A ຄົນຈົນຍອມແພ້ສະເໝີ ຕອບວ່າ A. ຄົນອື່ນເດ ຕອບໃຫ້ອາຈານຮູ້ແດ່ວ່າເຈົ້າຖືກຫຼືຜິດເນາະ ຕອບໃຫ້ອາຈານແດ່ ໂຕໃດ? I am going to graduate, graduate ແປວ່າຈົບເນາະ next 2 year ແລ້ວໂຕນີ້ແມ່ນ I'm going to finish my study in the next 2 years ແລະໂຕຂໍ້ C ກໍແມ່ນ I'm going to graduate in 2 years ນັ້ນເອງ. ຕອບມາແລ້ວ ຂຶ້ນມາແລ້ວເນາະ. ດອດເວົ້າວ່າ A, ລິນດາວ່າ A, ຈອນນີ ໄຊຍະບຸດ ຂຶ້ນຜູ້ແຊວ່າ B ເນາະ, ເອງເດັກດີວ່າ B, ຈັນຫອມວ່າຂໍ້ 3 ວ່າ B. ຫຼາຍຄົນທີ່ເຂົ້າມາໃໝ່ເນາະ ຫຼືວ່າເຂົ້າມາດົນແລ້ວລະລືມກົດປຸ່ມແຊ ກະກັບຍ້ອນໄປກົດແຊໃຫ້ອາຈານແດ່ເນາະ ເພື່ອໃຫ້ຫຼາຍຄົນມາຮຽນມາເທສພາສາອັງກິດນຳກັນເນາະ. ເສັງຟຣີເນາະ ເທສໃຫ້ຟຣີ ບໍ່ໄດ້ເສຍເງິນຈັກກີບ ເສຍແຕ່ເງິນຄ່າເນັດນັ້ນເອງ. ກົດໄລເປັນກຳລັງໃຈໃຫ້ອາຈານແດ່ ກະຊິເປັນຫຍັງເນາະ ກົດແຊໃຫ້ແດ່. ມິສເຕີແສງເພັດວ່າ B, ມະນີແສງຕອບຂໍ້ 3 A, ແສງເພັດຕອບ A, ຕອບ B, ເອງຕອບ B, ອໍວາຕອບຂໍ້ B, ນາງອັນຕອບ C. ເອົ້າ ຜູ້ດຽວຕອບມາ C ເນາະ, ຄົນອື່ນຄືບໍ່ຕອບ C ນຳລາວແດ່? ວ່າຈັ່ງໃດເນາະ ວ່າຈັ່ງໃດ? ຈັນຫອມຕອບ 3B, ສັນແທນເດີ ຈານລອງ Hello ສັນແທນເດີ ຈົບ. ເປັນຈັ່ງໃດ ສະບາຍດີບໍ່ເນາະ? ບໍ່ໄດ້ເຫັນກັນດົນ. ຈັ່ງໃດກໍກົດແຊໃຫ້ເຮົາແດ່ເດີ. ອຸດົມ ພະອຸດົມເພິ່ນຕອບວ່າ A ເນາະ. ຈານສະເຫຼີຍເລີຍເນາະ, ຄຳຕອບທີ່ຖືກຕ້ອງໃນຂໍ້ນີ້ ຂ້ອຍຈະຮຽນຈົບໃນອີກ 2 ປີໜ້າ. ໂຕນີ້ແມ່ນຂໍ້ ຂໍ້ C ເນາະ. ຫຼາຍຄົນຕອບຜິດອີກແລ້ວ ເສຍໃຈນຳເນາະ ຜູ້ໃດຕອບຜິດເນາະ. ຂໍ້ນີ້ແມ່ນ I am going to graduate in 2 years ນັ້ນເອງເນາະ. Next 2 year ກໍບໍ່ໄດ້ in the next 2 years ກໍບໍ່ຖືກ. ຄຳຕອບທີ່ຖືກຕ້ອງກໍຄື in 2 years ເຊິ່ງແປວ່າ 2 ປີຂ້າງໜ້າ. ຈື່ເດີເນາະ in 2 years ເນາະ in 3 years 3 ປີຂ້າງໜ້າ in 4 years ກໍຄື 4 ປີຂ້າງໜ້າ ເຮົາໃສ່ in ເນາະ. ຈື່ໄວ້ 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 ຈື່ໄວ້. ຜິດບໍ່ເປັນຫຍັງເນາະ ຜິດບໍ່ເປັນຫຍັງ. ຍັງມີອີກຫຼາຍຂໍ້ ໃຫ້ແກ້ຕົວໃໝ່ ໃຫ້ແກ້ຕົວໃໝ່. ໄປເນາະ ອາຈານໄປເນາະ ໄປຂໍ້ 4 ເລີຍເນາະ. ເວົ້າປານເສຍບິງໂກ້ເວີຍອາຈານນີ້. ຮ່າໆ ຄວາມຄິດຂອງນ້ອງມັນບໍ່ມີໃນຊ້ອຍ. ຄຳແພງວ່າມັນບໍ່ມີໃນຊ້ອຍ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ບາງເທື່ອຂໍ້ອື່ນໜ້າຈະມີ. ຂໍ້ 4 ເນາະ ດຽວຂ້ອຍຈະຮີບໂທກັບເດີ. ຂໍ້ 4 ອາຈານຂຽນໄວ້ວ່າ ດຽວຂ້ອຍຈະຮີບໂທກັບເດີ. A ເວົ້າວ່າ I will call you back next time. I will call you back next time. C ເວົ້າວ່າ I will call you back in a few minutes. ຂໍ້ B ວ່າ I will call you back in a few minutes. ຂໍ້ C ເວົ້າວ່າ I will get back to you later. I will get back to you later ເນາະ. ຄັນອອກສຽງສຳນຽງອາເມລິກາກໍເປັນ I will get back to you later. ຄັນອອກເປັນອັງກິດ ຫຼື British ໜ້ອຍໜຶ່ງກໍເປັນ I will get back to you later ເນາະ. ຫຼາຍຄົນຊິອອກເນາະ. ເອົ້າ ຫຼາຍຄົນກົດສະຕິກເກີໜ້າເສົ້າມາ ສົງໄສຕອບຜິດ ບໍ່ຊັ້ນກໍງົງກັບຂໍ້ 4 ເນາະ. ຕອບມາເລີຍເນາະ ຄອມເມັນມາເລີຍຂໍ້ 4 ໂອເຄ. So let's join us ເນາະ. ເລີ່ມເລີຍ ເລີ່ມເລີຍ. ຕອບຜິດບໍ່ເປັນຫຍັງເນາະ ຕອບຖືກອາຈານດີໃຈ ຕອບຜິດອາຈານກໍຊົມເຊີຍເນາະ. ຜູ້ໃດທີ່ເຂົ້າມາໃໝ່ ຫຼື ຫາກໍເຂົ້າມາ ຫຼື ເຂົ້າມາດົນແລ້ວ ຢ່າລືມກົດປຸ່ມແຊເນາະ. ກົດເລີຍ ກົດເລີຍ ກົດໃຫ້ອາຈານແດ່. ຂໍ້ 4 ເນາະ ງ່າຍໆເນາະ. ຂໍ້ 4 ອາຈານເຄີຍສອນແລ້ວເນາະ. ຕົວນີ້ແມ່ນບົດຮຽນເກົ່າທີ່ອາຈານສອນທັງໝົດແຫຼະ ປະມານສອງສາມ EP ກ່ອນ ອາຈານເອົາມາຣີວິວໃຫ້ ເພື່ອຫຼາຍຄົນອາດຈະລືມເນາະ ຫຼື ມື້ອາຈານສອນຈື່ແລ້ວອາຈານຈື່ໂດຍຜ່ານ ອາຈານຜ່ານ ຄືໃດໆ ບັດຍາມມື້ເສັງແທ້ລະ ອາຈານຜິດອີກແລ້ວ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ມາ ຈັນຫອມເວົ້າວ່າ B ອາຈານ ນ້ອງໝັ້ນໃຈ. ສຸພາເພັງເວົ້າວ່າ A ອາຈານເອີຍ ຖືກແນ່ນອນ. ເຄວ່າ C B ຂໍ້ 4 ເນາະ. ນາງນ້ອຍຕອບວ່າ B ນາງອັນບຸນເຮືອງຕອບວ່າ B ສາລະພົງຕອບວ່າ A ອ້ວນຕອບວ່າ C ວັນດາວ່າ Hi teacher, hello, how are you? So you are a bit late. ມາຊ້າໜ້ອຍໜຶ່ງເດີ ແຕ່ບໍ່ເປັນຫຍັງເນາະ ອາຈານໃຫ້ອະໄພ. ຄັນກົດແຊໃຫ້ອາຈານເນາະ ອາຈານໃຫ້ອະໄພ. ສຸເພິງຕອບ A ແສນສະນີຕອບ A ມະນີຈັນຕອບຂໍ້ 4 ແມ່ນ C ມະນີຈັນວ່າ C ແມ່ນ B. Well ຈັນອິນທະວົງວ່າ C ໂອເຄ. ອາຈານຊິສະເຫຼີຍເລີຍເນາະ ອາຈານຊິແປໃຫ້ເທື່ອລະໂຕ. I will call you back next time. ຂໍ້ A ຂ້ອຍຈະໂທຫາເຈົ້າໃໝ່ຄັ້ງໜ້າ. ຄືກັນບໍ່? ກ່ຽວກັນບໍ່? ບໍ່ກ່ຽວເນາະ ບໍ່ກ່ຽວກັນເລີຍ. ແລ້ວຂໍ້ C I will get back to you later. I will get back to you later. ແລ້ວຂ້ອຍຊິໄປຫາເຈົ້າຕາມຫຼັງເດີ. ກ່ຽວບໍ່? ດຽວຂ້ອຍຈະໂທຫາ ດຽວຂ້ອຍຈະໂທກັບເດີ ກັບຂ້ອຍຈະໄປຫາເຈົ້າໃນພາຍພາກຫຼັງເດີ ຫຼືວ່າທີຫຼັງເດີ. I will get back to you later. Get back to you ແປວ່າໄປຫາເນາະ ໄປເຈີເນາະ. ເພາະສະນັ້ນຄຳຕອບທີ່ຖືກຕ້ອງຄືຂໍ້ B ນັ້ນເອງເນາະ. ຂໍສະແດງຄວາມຊົມເຊີຍຄົນທີ່ຕອບຖືກເນາະ ຫຼາຍຄົນຕອບຖືກມາແລ້ວ. ຂໍ້ B ເນາະ I will call you back in a few minutes. In a few minutes ຕົວນີ້ເນາະ ອາຈານຂີດໃຫ້ ອາຈານມາກໃຫ້ ມາ ອາຈານມາກໃຫ້ I will call you back in a few minutes. In a few minutes ຕົວນີ້ແປວ່າໃນອີກ 2 3 4 ນາທີຂ້າງໜ້ານັ້ນເອງເນາະ ຄື 2 3 4 ນາທີທີ່ຈະຮອດມານີ້ ເຮົາເລີຍໃຊ້ຄຳວ່າ ດຽວເຮົາຈະໂທກັບ ດຽວຂ້ອຍຈະຮີບໂທກັບເດີ ກໍໝາຍຄວາມວ່າຂ້ອຍຈະໂທກັບເຈົ້າໃນອີກ 2 3 ວິນາທີ 2 3 ນາທີຂ້າງໜ້າເນາະ. ບໍ່ເປັນຫຍັງເນາະ ສຳລັບຄົນທີ່ຕອບຜິດເນາະ ກົດຫົວໃຫ້ອາຈານແດ່ ຄັນຜູ້ໃດຜິດກໍໄດ້ ຄັນຜູ້ໃດຜິດກໍກົດຫົວໃຈໃຫ້ອາຈານແດ່ເນາະ. ເດ້ ຫຼາຍຄົນຕອບຖືກແລ້ວເດ້. ໂອ້ ຊົມເຊີຍນັກຮຽນອາຈານ ຫົວໄວເນາະ ເກັ່ງຫຼາຍ ເກັ່ງຫຼາຍ. ຂໍ້ 5 ເນາະ ຂໍ້ 5 ຫຼາຍຄົນເຫັນຄຳນີ້ຈົນເບື່ອ ຫຼາຍຄົນອາດຈະງົງວ່າ ເອົ້າ ອາຈານ ມີຫຍັງອັນໃໝ່ແທ້. ຂໍ້ 5 ເນາະ See you in a jiffy. See you in a jiffy ເນາະ See you in a jiffy. ຫຼາຍຄົນຮູ້ບໍ່ jiffy ຢູ່ໃສ? ອາເມຊອນເນາະ ຢູ່ອາເມຊອນ. See you in a jiffy. ຂໍ້ A ເວົ້າວ່າ ແລ້ວພົບກັນໃໝ່. ຂໍ້ B ວ່າ ແລ້ວພົບກັນທີ່ຮ້ານຈິຟຟີ້. ແລ້ວຂໍ້ C ເວົ້າວ່າ ແລ້ວພົບກັນໄວໆນີ້. ຫຼາຍຄົນຕອບມາເນາະ ຕອບມາເລີຍ ຂຽນຂໍ້ 5 ຕອບມາເລີຍວ່າຂໍ້ໃດ. ອໍ ພານຸວ່າຜິດອີກລະ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ ເອົາໃໝ່ ເອົາໃໝ່ ເອົາໃໝ່. ບົດຮຽນເກົ່າເນາະ ເຮົາບໍ່ເລົ່າມັນກໍລືມ ເຮົາຕ້ອງຊີ້ແຫຼະ ອາຈານເລີຍສອນແລ້ວ ອາຈານເລີຍເອົາມາເທັສໃຫ້ຕະຫຼອດເດ້ ເພື່ອຫຼາຍຄົນບໍ່ຈື່ເນາະ ອາຈານກໍເລີຍສອນແລ້ວ ອາຈານຈະເອົາມາເທັສໃຫ້ຕະຫຼອດ. ບໍ່ແມ່ນວ່າເສັງລະ ຮອດຍາມເທັສແລ້ວກໍກ່າຍເນາະ ອັນນີ້ບໍ່ມີກ່າຍລະ ກ່າຍຫຍັງບໍ່ໄດ້ ຢາກກ່າຍ ສາມາດກ່າຍໄດ້ເນາະ ຄັນຜູ້ໃດໄດ້ຂຽນຕົວອາຈານບອກວ່າ ຫຼັງຈາກມື້ນີ້ເຮົາສອນແລ້ວ ອາຈານເລີ່ມຕົ້ນ ອາຈານຢາກໃຫ້ເຈົ້າຂຽນໃສ່ເຈ້ຍໄວ້ເດີ ແຕ່ລະຄຳ ແຕ່ລະຄຳ. ເອົ້າ ຕົວນັ້ນມັນກ່າຍໄດ້ ອາຈານບໍ່ຮູ້ເນາະ ບາງເທື່ອຕອບຖືກ. ຖ້າຫຼາຍຄົນຢາກວັດໃຈຕົວເອງ ຄວາມຈື່ກໍບໍ່ຕ້ອງກ່າຍເນາະ ມຶກໄວ້ ລອງວັດເບິ່ງວ່າເຮົາໄດ້ຫຼາຍໜ້ອຍສ່ຳໃດໃນການຮຽນທີ່ຜ່ານມາ. ມາ ອາຈານຊິອ່ານຄຳຕອບເນາະ. ລິນດາວ່າ B ຄຳແພງວ່າ ຂໍ້ 5 B ອາຈານຖືກແນ່ນອນ. ສັນສະນີວ່າ B ອ້ວນວ່າ C ມີນາວ່າ B ຈັນຫອມວ່າ B ຫ້າວ່າ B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  ມະນີຈັນຜູ້ດຽວເນາະ ຂໍແຍກທາງວ່າຕອບ C ອາຈານມັກຕ່າງ. ອໍ ຕອບ B ອີກແລ້ວ ເຈົ້າຂອງຂໍ້ B ອີ່ຫຼີເນາະ. ອໍເດ້ ອ້ວນຕອບ C ໜ້າ ອາຈານໜ້າຮັກຢາກຮຽນ. ເອົາຮຽນແມ່ ອາຈານບໍ່ໄດ້ຫ້າມເດ້ເນາະ ມາຮຽນເລີຍ. ດຽວອາຈານຊິໜ້າຮັກຄືໄປຕະຫຼອດເນາະ ໃຫ້ນັກຮຽນມາຮຽນນຳອາຈານຫຼາຍໆ ກົດແຊບອກໝູ່ມາຮຽນນຳອາຈານເດີ ເຫັນໄໝ? ມິສເຕີແສງເພັດວ່າ A ນາງນ້ອຍວ່າ B ລັດຖະພອນວ່າ B ເຕັງຕອບວ່າ B B. ຫຼາຍຄົນເນາະ See you in a jiffy ແລ້ວພົບກັນໃໝ່. ຜິດເນາະ ຂໍ້ A ເນາະ ຂໍ້ A ຜິດເດີ ຜູ້ໃດຕອບຂໍ້ A ຖືວ່າຜິດເນາະ. No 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 ຜິດ ຜິດ ຜິດ. ແລ້ວຂໍ້ B ແລ້ວພົບກັນໃໝ່ທີ່ຮ້ານຈິຟຟີ. ໃຜເຫັນ ສັງເກດເຫັນອາຈານໝາຍແດງຢູ່ບໍ່? In the jiffy. ເຮົາຮຽນ ຕອນນີ້ເຮົາກຳລັງເທັສກັບປະໂຫຍກ ກັບປະໂຫຍກ in ເດ້ເນາະ. ໂອ້ຍ ຫຼາຍຄົນລືມ ລືມ ເຫັນບໍ່? ເຮົາຮຽນພາສາອັງກິດ ເຮົາຕ້ອງເປັນຄົນຊ່າງສັງເກດໄປນຳເນາະ. ຜູ້ໃດທີ່ວ່າຊ່າງສັງເກດໃນພາສາອັງກິດ ຜູ້ນັ້ນຈະເກັ່ງໄວທີ່ສຸດ. ເລື່ອງໃດກໍຢ່າ ບໍ່ກ່ຽວກັບພາສາອັງກິດ. ຖ້າຜູ້ໃດທີ່ວ່າຊ່າງສັງເກດ ວິເຄາະອີ່ຫຍັງໄວໆນີ້ ຈະຄ່ອນຂ້າງວ່າເປັນຄົນເກັ່ງເນາະ ຫົວໄວນັ້ນເອງ ເຂົາເຈົ້າເອີ້ນ. See you in the jiffy ບໍ່ໄດ້ແປວ່າແລ້ວພົບກັນທີ່ຮ້ານຈິຟຟີເດີເນາະ. ຕົວນີ້ no ຜິດເນາະ. This expression is mean see you later in as soon as possible, as soon as you arrive home or something like that. ອັນນີ້ມັນແປວ່າແລ້ວພົບກັນໃໝ່ໄວໆນີ້ເນາະ. See you in the jiffy ແປວ່າແລ້ວພົບກັນໃໝ່ໄວໆນີ້. ສຳນວນຄຳວ່າ in the jiffy, in the jiffy ນີ້ເນາະ ມັນແປວ່າ ຮ້ານຈິຟຟີແມ່ນຮ້ານສະດວກຊື້ແມ່ນບໍ່? ຮ້ານທີ່ໄວໆແມ່ນບໍ່? ແລ້ວຕົວນີ້ເຂົາເຈົ້າເລີຍເອົາສຳນວນນີ້ມາໃຊ້ ຄື see you in the jiffy ແລ້ວພົບກັນໃໝ່ໄວໆນີ້ເດີ. ສຳນວນໃໝ່ໆ ຫຼາຍຄົນອາດຈະບໍ່ຮູ້ແມ່ນບໍ່? ຮູ້ຊະ ຮູ້ຊະເດີ ວ່າຕົວເອງຄິດຜິດມາຕະຫຼອດ. ຫຼາຍຄົນຕອບວ່າ ແລ້ວພົບກັນໃໝ່ທີ່ຮ້ານຈິຟຟີ. ມັນຜິດເນາະ ແລ້ວພົບກັນໃໝ່ທີ່ຮ້ານຈິຟຟີ ແປຜິດເດີ. ສຳນວນທີ່ຖືກຕ້ອງຄືຕ່າງປະເທດກໍຈະໃຊ້ຄື see you in the jiffy ແປວ່າແລ້ວພົບກັນໃໝ່ໄວໆນີ້. ຜູ້ໃດຜິດກົດຫົວໃຫ້ອາຈານແດ່ ຜູ້ໃດຖືກກົດຫົວໃຈເນາະ. ນ້ອງຖືກເດີອາຈານ. ໂອ້ ຊົມເຊີຍເດີ ຊົມເຊີຍ. ອ້ວນຕອບວ່າເດ້ ຕອບຖືກ ຄຸນນະຍິ້ມເປີ້ຍເລີຍ ຕອບຖືກເນາະ. ມີຄົນກົດຫົວລັວໆ ສະແດງວ່າຕອບຜິດລັວໆ. ໂອ້ຍ ຖືກແລ້ວກົດໃຈ. ຜູ້ໃດຖືກແລ້ວກົດໃຈເນາະ ຜູ້ໃດຜິດກົດຫົວ ຫຼືຈະພິມ 555 ມາກໍໄດ້ເນາະ ບໍ່ເປັນຫຍັງ. ຝຣັ່ງເຂົາບໍ່ໄດ້ຫົວວ່າ ຟາຍ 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 ຟາຍ. ເອົາ ຕໍ່ໄປເນາະ ຂໍ້ 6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  ເນາະ ຂໍ້ 6 ເດີ ອາຈານຊິໄປແລ້ວເດີ ຂໍ້ 6 ເດີ ຂໍ້ 6 ເນາະ. Come to my house, come to my house, you will see me in person. Come to my house, you will see me in person ນັ້ນເອງ. ຂໍ້ A ເນາະ A ແປວ່າ ອາຈານຫົວແປວ່າຈັ່ງໃດເນາະ? ຂໍ້ A ແປວ່າ ມາບ້ານຂ້ອຍ ແລ້ວເຈົ້າຈະຮູ້ວ່າມີຄົນ. ຂໍ້ A ອາຈານວ່າຂໍ້ A ໜ້າຈະຖືກແລ້ວຕົວນີ້. ມາບ້ານຂ້ອຍ ແລ້ວເຈົ້າຈະຮູ້ວ່າມີຄົນ. ສ່ວນຂໍ້ B ວ່າ ມາບ້ານຂ້ອຍ ແລ້ວເຈົ້າຈະຮູ້ວ່າຂ້ອຍແມ່ນໃຜ. ມາບ້ານຂ້ອຍ ແລ້ວເຈົ້າຈະຮູ້ວ່າຂ້ອຍແມ່ນໃຜເນາະ ຂໍ້ B. ສ່ວນຂໍ້ C ເພິ່ນວ່າ ມາບ້ານຂ້ອຍ ແລ້ວເຈົ້າຈະພົບຂ້ອຍໂຕເປັນໆ. ວ່າຈັ່ງໃດເນາະ ນັກຮຽນອາຈານ? ສຸກ ສຸກີ້ວ່າຕອບຖືກ ແຍ່ລີ້ນໃສ່ອາຈານອີກ. ເອົາ ຊົມເຊີຍເນາະ. ຂອງຂວັນເດີ ຕອບຖືກນະອາຈານ. ໂອເຄ ທາຍລະ ໄດ້ທາຍ ທາຍເນາະ ອາຈານແຈກ ອາຈານແຈກ ໄດ້ທາຍ. ອຸດໄວ້ກ່ອນເນາະ ອຸດໄວ້ກ່ອນ. ກະດຽວວ່າ see you soon ບໍ່ແມ່ນນີ້ ຂໍ້ C ນະ. ປານວ່າ ກະດຽວ see you soon ບໍ່ແມ່ນຂໍ້ C ນະ. See you soon ກະຖືກເນາະ ແຕ່ຕົວນີ້ມັນເປັນສຳນວນທີ່ເຮົາໃຊ້ in ເນາະ. ເພາະສະນັ້ນ ຄຳວ່າ in the jiffy ກໍແປວ່າ soon ນັ້ນແຫຼະ ຫຼືວ່າໄວໆນີ້ເນາະ. ອັນນີ້ອາຈານໄດ້ສອນໄປແລ້ວເນາະ ສຳລັບ EP ໜ້າ ຖ້າບໍ່ທັນໄດ້ເບິ່ງກໍກັບໄປເບິ່ງຍ້ອນຫຼັງໄດ້ເນາະ EP ທີ ທີ 1 EP ທີ 4 ເນາະ EP ທີ 4 ນັ້ນລະ ອາຈານສອນມາຫັ້ນ. ເອົາ ຕອບມາເລີຍເດີ ຂໍ້ 6 ເດີ ຫຼື ຂ້ອງໃຈກໍອິນບັອກມາຖາມອາຈານໄດ້ ອາຈານອະທິບາຍໃຫ້ລະອຽດເນາະ ສຳລັບຂໍ້ນີ້ເນາະ. ຂໍ້ 6 ຫຼາຍຄົນຄືຊິບໍ່ລືມເນາະ ຂໍ້ນີ້ເນາະ. ອາຈານເຫັນມື້ນັ້ນອາຈານໄລຟ໌ບອກ ຫຼາຍຄົນຕອບຢ່າງຄ່ອນຂ້າງຜິດເດ້ ຂໍ້ 6 ເນາະ. ເອົາ ອາຈານທວນໃຫ້ບາດໜຶ່ງ Come to my house, you will see me in person. ມາບ້ານຂ້ອຍແລ້ວເຈົ້າຈະຮູ້ວ່າມີຄົນ ຂໍ້ A. ຂໍ້ B ມາບ້ານຂ້ອຍແລ້ວເຈົ້າຈະຮູ້ວ່າຂ້ອຍແມ່ນໃຜ. ຂໍ້ນີ້ເໝາະກັບອາຈານສຸດເນາະ ຂໍ້ B. ຂໍ້ C ມາບ້ານຂ້ອຍແລ້ວເຈົ້າພົບວ່າຂ້ອຍຕົວເປັນໆ ນະ. ເອົ້າ ອ້ວນຕອບວ່າ A ເນາະອາຈານ ຖືກແນ່ນອນ ນ້ອງໝັ້ນໃຈ. ໂທວ່າ C ສຸກີ້ວ່າ C ນາອັນວ່າ C ເນາະ. ສ່ວນນ້ຳອ້ອຍຢ້ານບໍ່ຮູ້ວ່າ ຢ້ານບໍ່ຮູ້ອາຈານວ່າຕອບ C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  ມາເລີຍເນາະ ໝັ້ນໃຈເນາະ ຂໍ້ນີ້ໝັ້ນໃຈ. ຈັນຫອມວ່າ A ຄຳແພງວ່າ C ແສງເພັດວ່າ B ເນາະ ດາວວ່າ B ມີ A ມີ C ເນາະ ມະນີສອນວ່າ C ລັດຕະນະວ່າ C. Come to my house, you will see me in person. ໂອເຄເນາະ ລັດຕະນະພອນເນາະ ສົງໄສຢາກຢ້ຳອາຈານວ່າເອົາຈຸດອອກບໍ່ຊີ້ເນາະ ອາຈານໃສ່ຈຸດຂັ້ນໄວ້ເນາະ ມັນເປັນຈຳນວນນັ້ນ. So ປານວ່າ C ເອົາ B ບໍ່ C ກັບ B ເນາະ ລາວວ່າ C ເດີ ຫຼາຍຄົນຕອບວ່າ C ເດີ ຖືກເດີ. ໂອ້ ອາຈານອ່ານບໍ່ເບິດແທ້ ເປັນ B ເລີຍ. ໂອ້ ມື້ນີ້ມີຄົນມີສ່ວນຮ່ວມຫຼາຍເນາະ ໂອ້ ອາຈານຮູ້ສຶກພາກພູມໃຈເດ້. ຄຳຕອບທີ່ຖືກຕ້ອງແມ່ນແລ້ວເນາະ ຂໍ້ C ເນາະ ຂໍ້ນີ້ເນາະ ຂໍ້ C ນັ້ນເອງ ກໍຄື ມາບ້ານຂ້ອຍແລ້ວຈະພົບຂ້ອຍຕົວເປັນໆເນາະ Come to my house, you will see me in person ເນາະ. ຂໍ້ນີ້ອາຈານຍົກຕົວຢ່າງໃຫ້ແລ້ວ. ອ້າວ ໃຜຖືກເນາະ ກົດຫົວໃຈໃຫ້ລັວໆເນາະ ກົດມາ ກົດມາ ອາຈານຊິຮູ້ວ່າມີໃຜຖືກແນ່ເນາະ. ຄັນຊາໃຈຖືກ ກົດຫົວໃຈໃຫ້ອາຈານແດ່ in person ຂໍ້ A. ອາຈານຊິອະທິບາຍໃຫ້ວ່າເປັນຫຍັງມັນຈຶ່ງຖືກ ເປັນຫຍັງມັນຈຶ່ງຖືກ ຍ້ອນວ່າ come to my house ມາບ້ານຂ້ອຍເນາະ ຫຼືວ່າເຈົ້າມາທີ່ບ້ານຂ້ອຍ ມາພົບຂ້ອຍ you will see me in person. ຄຳວ່າ in person ຢູ່ນີ້ເນາະ in person ນີ້ແປວ່າໂຕເປັນໆ ຫຼືວ່າໂຕຈິງເລີຍເນາະ ໂຕຈິງສຽງຈິງເນາະ. ອາຈານກໍເອົາມາແຕ່ໃສວ່າຄຳນີ້ ຢ່າມັນ in person ກໍຄືໂຕເປັນໆເນາະ ໂຕຈິງຄືໂຕແທ້ອາຈານນີ້ແຫຼະ ທີ່ຕຸ້ຍດຳໆ ຈັ່ງຊີ້ແຫຼະ in person ເນາະ ໂຕເປັນໆເນາະ ມາໂລດເນາະ. Come to my house. ໂອ້ ມີຄົນກົດ A ລັວໆ ມີຄົນກົດຫົວອີກ ສະແດງວ່າມີຄົນຕອບຜິດ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. So next ເນາະ ຜ່ານເນາະ. ມາ ຂໍ້ 7 ນັ້ນເອງ Thank you in advance. ມາອີກແລ້ວຂໍ້ນີ້ ອາຈານມາຕະຫຼອດແທ້ຂໍ້ນີ້ ຢ້ຳໄວ້ ຢ້ຳໄວ້ ຫຼາຍຄົນຕອບຜິດນັ້ນ. Thank you in advance ນັ້ນເອງ Thank you in advance ເນາະ ອອກສຽງວ່າ in advance ເນາະ ຕົວນີ້ເນາະ advance ຕົວ V ຕ້ອງອອກສຽງ v ເນາະ v ບໍ່ແມ່ນ advance advance ອາຈານ Thank you in advance. No, advance ເນາະ ຕົວ V ຕ້ອງ v v ຕົວ V ເນາະ advance ເນາະ advance ນັ້ນເອງ. Thank you in advance ຕົວ A ວ່າຂອບໃຈໃນຄວາມກ້າວໜ້າ. ໂອ້ ສັບທາງການຂະໜາດ. B ວ່າຂອບໃຈສຳລັບຄວາມຄືບໜ້າ. ໂອ້ ຕົວນີ້ປານລາຍງານຫົວໜ້າເນາະ. ຂໍ້ C ວ່າຂອບໃຈລ່ວງໜ້າເດີ Thank you in advance ນັ້ນເອງ. ຕອບມາເລີຍ ອາຈານຖ້າອ່ານຢູ່. ຖືກແລ້ວ ເຢ້ ກົດໃຈລັວໆເນາະ ຖືກແລ້ວ ມີຄົນຕອບຖືກແລ້ວ. ໂທວ່າ C C ຖືກ ເອົາຂອງຂວັນມາເດີ. ໂອເຄ ດຽວແຈກເນາະ ທ້າຍຊົ່ວໂມງແຈກ. ອຸດໄປກ່ອນ ໂທວ່າ C ລັດຕະນະພອນວ່າ A. ຫຼາຍຄົນເນາະທີ່ວ່າເຂົ້າມາແລ້ວ ຫຼືກຳລັງເຂົ້າມານັ້ນເອງ ແມ່ນເຫັນແລ້ວກໍກົດໄລກົດແຊໃຫ້ອາຈານແດ່ເນາະ ເປັນກຳລັງໃຈໃຫ້ອາຈານໂຕນ້ອຍໆແດ່ເນາະ ກົດແຊໃຫ້ອາຈານແດ່. ເຮົາຍັງສູ້ກັນອີກດົນເນາະ ຍັງອີກຫຼາຍຂໍ້ຫຼາຍປະເດັນທີ່ໜ້າສົນໃຈ. ຈໍຈີນທວນບົດຮຽນເນາະ ຣີວິວເປັນການເທສກັນຄືນເນາະ. ມາ ອາຈານຊິອ່ານກ່ອນ. ປານວ່າ A ອາຈານ ວິລະຈິດວ່າ C ສຸດາລັດວ່າ C ສຸກີ້ວ່າ A ເນາະ ໄລອອນວ່າ A ນ້ຳອ້ອຍ A A ອີກແລ້ວ ຄຳອ່າງວ່າ A ອໍວ່າ C ເນາະ ອໍ ມື້ນັ້ນອາຈານຈື່ວ່າ ອໍຕອບ ອາຈານວິດໄວ້ກ່ອນຊະ. ຄຳອົງວ່າ A ມີເສດວ່າ A A. ໂອເຄ ຄຳຕອບທີ່ຖືກຕ້ອງຂໍ້ນີ້ແມ່ນຂໍ້ໃດ? ຂໍ້ໃດ? ໃຫ້ໂອກາດ ໃຫ້ໂອກາດ ຂໍ້ໃດ? ຂໍ້ C ເນາະ ບໍ່ແມ່ນຂໍ້ A ແລະກະບໍ່ແມ່ນຂໍ້ B ນັ້ນເອງ. ຂອບໃຈລ່ວງໜ້າເດີ ເພາະວ່າຄຳວ່າ in ຫຍັງ? ອອກສຽງນຳອາຈານ ອອກສຽງນຳອາຈານ in advance in advance ນັ້ນເນາະ ມັນແປວ່າລ່ວງໜ້າເນາະ ຫຼືແປວ່າລ່ວງນັ້ນເອງ. ເຂົາຊິວ່າກໍລ່ວງກໍຖືກ ແຕ່ລ່ວງໜ້າມັນຈະສຸພາບກວ່າເນາະ. Thank you in advance ຂອບໃຈລ່ວງໜ້າເດີ. ເວລາເຮົາຂໍຜູ້ໃດຜູ້ໜຶ່ງ ຫຼືເຮົາຢາກໃຫ້ເຂົາເຈົ້າເຮັດໃຫ້ເຮົາເນາະ ເຮົາຕ້ອງຍົນລະຍະໄປກ່ອນ ຄື thank you in advance ຂອບໃຈລ່ວງໜ້າເດີ. ຜູ້ໃດຕອບຖືກເນາະ ກົດຫົວໃຈລັວໆເນາະ ຄືເກົ່າເນາະ ກະຕິກາງ່າຍໆ ຕອບຖືກກໍກົດຫົວໃຈເນາະ ຖືກໃຈເດ້ ຖືກໃຈ. ຜູ້ໃດຕອບຜິດກໍຫົວເນາະ ບໍ່ເປັນຫຍັງເນາະ ຫົວໄປ. C ຄືຄຳຕອບທີ່ຖືກຕ້ອງ. ສົ່ງສະຕິກເກີມາອີກ. Next ເນາະ ມີຄົນຕອບຖືກຫຼາຍເນາະ ຈາກຊົມເຊີຍເດີ ຄົນຕອບຖືກຫຼາຍ. ມາ ຂໍ້ແປດ ມາຂໍ້ແປດ. You are in trouble. You are in trouble. You are in trouble. A ເວົ້າວ່າເຈົ້າທຸກຍາກເນາະ You are in trouble. C ເວົ້າວ່າເຈົ້າຢູ່ໃນຊ່ວງຊວຍ. ອາຈານບໍ່ໝັ້ນໃຈວ່າອາຈານຂຽນຖືກບໍ່ເນາະ ຄຳວ່າຊວຍ ແຕ່ກໍຄືຖືກຫັ້ນແຫຼະ. ຂໍ້ສີ່ເວົ້າວ່າເຈົ້າໂຫດຮ້າຍແທ້ You are in trouble. You are in trouble ເນາະ. ທວນຄຳຖາມໃໝ່ອີກຄັ້ງ You are in trouble. ເຈົ້າທຸກຍາກ A ເວົ້າວ່າ. B ເວົ້າວ່າເຈົ້າຢູ່ໃນຊ່ວງຊວຍ. C ເວົ້າວ່າເຈົ້າໂຫດຮ້າຍແທ້. ເອົາ ຕອບມາເນາະ ຂໍ້ແປດ ຕອບມາ ຂໍ້ນີ້ງ່າຍໆ. ຜິດເນາະ ລິນດາວ່າ ບໍ່ເປັນຫຍັງເນາະ ຜິດແລ້ວກໍກົດຫົວຄືເກົ່າແຫຼະ ຖືກໃຈແລ້ວກໍກົດໃຈໄວ້. ດຽວຕອນທ້າຍໆຈະມາກວດເບິ່ງວ່າຜູ້ໃດຖືກໃຈ ກົດຖືກໃຈຫຼາຍກວ່າໝູ່ ຈະຊິໃຫ້ລາງວັນ ຜູ້ໃດຖືກຫຼາຍກວ່າໝູ່ເດ້. ເຢ້ ຖືກແລ້ວບາດນີ້. ອໍວ່າ ຊົມເຊີຍເນາະ ຊົມເຊີຍ. ມື້ນັ້ນຮູ້ສຶກວ່າ ອໍ ຜິດບໍ່ມື້ນັ້ນ ຈານຈີວ່າຜິດ. ກົດມາເລີຍ ກົດມາເລີຍ. ຫຼາຍຄົນທີ່ເຂົ້າມາແລ້ວເນາະ ເຂົ້າມາແລ້ວກໍຮ່ວມຕອບນຳກັນໄດ້ເນາະ ມັນບໍ່ເປັນຫຍັງເນາະ. ຖືວ່າສະແດງຄວາມຄິດເຫັນໃນໄລຟ໌ ກໍຄືການສະແດງຄວາມຄິດເຫັນ ຄືອາຈານຖາມວ່າຂໍ້ໃດຖືກບໍ່ ຂໍ້ໃດເປັນຂໍ້ໃດ. ອັນນີ້ອາຈານຄິດວ່າຄວນຈະອັນນັ້ນເນາະ ອາຈານຄິດວ່າເຮົາດີເນາະ ທີ່ໄດ້ມາຮ່ວມໄລຟ໌ອາຈານເນາະ. ຄືອາຈານສອນຜິດ ອາຈານກໍບໍ່ໄດ້ຮ້າຍແມ່ນບໍ່ລະ? ທີ່ອາຈານກໍມີແຕ່ແນະນຳ ທີ່ອາຈານກໍມີແຕ່ບອກວ່າຕົວນີ້ມັນຜິດເດີ ຕົວນີ້ມັນຈຶ່ງຖືກ ເປັນຫຍັງມັນຈຶ່ງຖືກ ເປັນຫຍັງມັນຈຶ່ງຜິດເນາະ. ແລະ ຖ້າວ່າເຮົາເຂົ້າມາແລ້ວ ຄັນເຮົາບໍ່ກ້າສະແດງຄວາມຄິດເຫັນ ຫຼືບໍ່ກ້າທີ່ຈະບອກວ່າ ອາຈານ ຂໍ້ນີ້ໃສ່ A ບໍ່ ຂໍ້ນີ້ໃສ່ C ບໍ່ ສະແດງວ່າເຈົ້າບໍ່ໄດ້ກຳລັງຮຽນພາສາອັງກິດ ສະແດງວ່າເຈົ້າກຳລັງຕົວະຕົວເອງວ່າເຈົ້າຮຽນພາສາອັງກິດຢູ່ນັ້ນເອງ. ພາສາອັງກິດເນາະ ງ່າຍໆສອງຢ່າງ ຄະຕິປະຈຳຕົວອາຈານຄືໃຈກ້າບວກໜ້າດ້ານນັ້ນເອງ. ຄັນເຮົາບໍ່ລອງ ຄັນເຮົາບໍ່ຝຶກບໍ່ຝົນຕົວເອງ ບໍ່ເຮັດໃຫ້ທຳລາຍກຳແພງຄວາມກ້າຫານຂອງເຮົາໄດ້ນະ ກຳແພງຄວາມຂີ້ຢ້ານຂອງເຮົານະ ຈົນກາຍເປັນຄວາມກ້າຫານ. ຄືພາສາອັງກິດເຂົາເຈົ້າວ່າ get out of the comfort zone ກໍຄືອອກຈາກກຳແພງໂຊນໃດທີ່ມັນອັນນັ້ນຫັ້ນນະ. ກໍຄືຄັນຜູ້ໃດອອກມາແລ້ວເນາະ ຜູ້ໃດອອກມາແລ້ວກໍຈະເຮັດໃຫ້ເຮົາມີຄວາມກ້າຫຼາຍຂຶ້ນ ແລະກໍມີຄວາມສາມາດຫຼາຍຂຶ້ນນັ້ນເອງ. ມາ ເວົ້າຫຼາຍລະ ມາກ່ອນ ກັບມາກ່ອນ. ຫຼາຍຄົນຕອບມາແລ້ວເນາະ. ດຽວອາຈານອ່ານຄືນກ່ອນເດີ A A A ອາຈານ A A A B A A A B B B. ໂອ້ ມີຂໍ້ B ຫຼາຍກວ່າຂໍ້ A ເນາະ. ມາເບິ່ງກັນ. You are in trouble. You are in trouble. A ເວົ້າວ່າເຈົ້າທຸກຍາກ, C ເວົ້າວ່າເຈົ້າຢູ່ຊ່ວງຊວຍ, C ເວົ້າວ່າເຈົ້າໂຫດຮ້າຍແທ້. ຂໍ້ຕອບຖືກຕ້ອງຄືຂໍ້ B ເນາະ, ເຈົ້າຢູ່ໃນຊ່ວງຊວຍ. In trouble ກໍຄືຊວຍເນາະ, ຊວຍນັ້ນເອງ. So we get it. ເຫັນບໍ່ ເຫັນບໍ່ ເຫັນບໍ່? ຄັນຮ້າຍກໍບໍ່ມີໃຜເຂົ້າມາເບິ່ງແຫຼະ. ແມ່ນແຫຼະ ອາຈານຊິໄປກ້າຮ້າຍຈັກເທື່ອ. ຈະຕອບຖືກແລ້ວເນາະ. ຄັນຮ້າຍ ອາຈານບໍ່ກ້າຮ້າຍດອກ, ອາຈານເປັນຄົນໃຈດີເນາະ, ເຫັນອາຈານໜ້າດີໆ ອາຈານໃຈດີເດ້. ອາຈານບໍ່ຮ້າຍ ເອົາແທ້ ອາຈານບໍ່ຮ້າຍ. ຄອມເມັນໂລດ ອາຈານບໍ່ຮ້າຍເນາະ, ຄອມເມັນມາບອກວ່າ ອາຈານ ບ່ອນນີ້ຄືວ່າບໍ່ຖືກບໍ່ອາຈານ ຫຼືຂໍ້ນີ້ໃສ່ນີ້ບໍ່? ເພາະວ່າຄັນເຮົາໄດ້ມີສ່ວນຮ່ວມ ເຮົາຈະເຮັດໃຫ້ຂໍ້ນັ້ນເຮົາຈື່ເນາະ. ອາຈານເຄີຍເປັນເນາະ, ອາຈານຮຽນພາສາອັງກິດ ອາຈານຢ້ານທີ່ຈະຄອມເມັນເນາະ, ຄືໄລຟ໌ສົດຄືກັນເນາະ, ໄລຟ໌ວິດີໂອນີ້ ອາຈານຢ້ານກ້ອງຂະໜາດໃດເນາະ, ຮູ້ບໍ່ວ່າອາຈານຢ້ານກ້ອງ? ອາຈານບໍ່ຢາກທີ່ຈະເວົ້າຕໍ່ໜ້າຄົນຫຼາຍຄົນ ເພາະວ່າອາຈານເປັນຄົນຂີ້ຢ້ານ, ແຕ່ອາຈານກໍທຳລາຍຄວາມກ້າຂອງອາຈານເນາະ ມາໄລຟ໌ ເພື່ອຢາກສອນ, ຍ້ອນວ່າມີກຳລັງຈິດກຳລັງໃຈຢາກສອນ, ມີຈິດໃຈຢາກສອນ, ຢາກຖ່າຍທອດເນາະ ຄວາມຮູ້ທີ່ໄດ້ຮຽນມາ, ຢາກໃຫ້ຄົນລາວເກັ່ງໄປນຳກັນເນາະ. ເພາະວ່າສັງເກດໄດ້ເລີຍ ທ່ານຜູ້ໃດໄປເບິ່ງ EP ທີ 1 ເນາະ ອາຈານໄລຟ໌ຄັ້ງທຳອິດ ຈະເຫັນວ່າອາຈານສັ່ນ, ອາຈານສັ່ນໄດ້ສັ່ນວ່າເນາະ, ມື້ນັ້ນຫຼັງຈາກໄລຟ໌ໄປແລ້ວ ອາຈານລັກໄຫ້ໜຶ່ງເນາະ, ອາຈານສັ່ນເອງ. ບໍ່ເປັນຫຍັງ ເວົ້າເລື່ອງເກົ່າ. ຜູ້ໃດຕອບຖືກກົດໄລລັວໆເນາະ, ຜູ້ໃດຕອບຜິດແລ້ວກະກົດຫົວຄືເກົ່າ. ອ້ວນເວົ້າວ່າ ຕອບຖືກແລ້ວ ຫຼັງຈາກຜິດມາຫຼາຍຂໍ້. ຊົມເຊີຍເນາະ, ຊົມເຊີຍເດີ, ຖືກແລ້ວເດີ, ຊົມເຊີຍ. ຊົມເຊີຍເນາະ, ຊົມເຊີຍ. ດຽວແປັບໜຶ່ງ ອາຈານເຊັກເນັດກ່ອນ ມີຜູ້ໃດເຂົ້າມາລະ. ຕໍ່ເນາະ, ຕໍ່ເນາະ, ຕໍ່ກັນເລີຍເນາະ. ຂໍ້ 9 ເນາະ ຂ້ອຍເປັນໜີ້ຢູ່ ພາສາອັງກິດວ່າຈັ່ງໃດ? ຂ້ອຍເປັນໜີ້ຢູ່ ຂໍ້ 9 I'm ຂໍ້ 9 ຂ້ອຍເປັນໜີ້ຢູ່ ຂ້ອຍເປັນໜີ້ຢູ່ 9 ຂ້ອຍເປັນໜີ້ຢູ່ A ເວົ້າວ່າ I'm in debt. I'm in debt ບໍ່ໄດ້ແປວ່າ ຫຼື ບໍ່ໄດ້ອ່ານວ່າ debt debt ບຶດຖືກເນາະ debt ບຶດຖືກ ບໍ່ຖືກເນາະ I'm in debt ລະເນາະ ອອກສຽງ debt ແລ້ວກະຕົວ T ນະຄະ ຄື I'm in debt ເນາະ ບໍ່ແມ່ນ I'm in debt ບຶດຖືກ ບໍ່ຖືກເນາະ ເຖິງວ່າມີຕົວ B ຂັ້ນໜ້າກໍຢ່າ ມັນເປັນ silent sound ເປັນສຽງທີ່ວ່າມິດເນາະ ເປັນສຽງຕົວນີ້ບໍ່ອອກເນາະ ແລ້ວຂໍ້ B ເວົ້າວ່າ I'm in the late. I'm in the late. ຂ້ອຍ ຕົວສີແດງ I'm in the late. ກ່ຽວບໍ່? ຂໍ້ C I have to give money back to my friend. I have to give money back to my friend ນັ້ນເອງ. ເອົາ ຕອບມາ ຂໍ້ 9 ອາຈານຖ້າຢູ່. ສຸລິນ ສຸດາລັດ ຕອບມາຜູ້ທຳອິດ 9 A ອາຈານ. ຄຳແພງ A ໄລອອນ C ຕົວນ້ອຍ A ຂໍ້ C ຖືກ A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  ຄຳອ້ວນ ອັນໃດກໍຕາມແຕ່ A A ຫຼາຍຄົນຕອບມາວ່າ A ອາຈານບໍ່ໝັ້ນໃຈເດີວ່າຖືກຫຼືບໍ່ຖືກ ອາຈານຈະບໍ່ທັນສະເຫຼີຍເທື່ອ. ດຽວອາຈານເມັມກິນນ້ຳກ່ອນ ພັກກິນນ້ຳກ່ອນ. ມາ ຊື່ນໃຈລະ ມີກຳລັງໃຈເຮັດຕໍ່ລະ. ໂອເຄ ຂໍ້ 9 ເນາະ ຂໍ້ 9 ວ່າຈັ່ງໃດ? ຂໍ້ 9 ເນາະ ຕອບມາເລີຍ ຕອບມາເລີຍ ຂໍ້ 9 ງ່າຍໆເນາະ ງ່າຍໆ ບົດຮຽນເກົ່າຮຽນມາ ຂ້ອຍເປັນໜີ້ ຫຼືວ່າຂ້ອຍຕິດໜີ້ຄົນອື່ນເນາະ. ຂໍ້ A ວ່າ I'm in debt. ຂໍ້ B ວ່າ I'm in the red. ຂໍ້ C ວ່າ I have to give money back to my friend ນັ້ນເອງ. ເອົາ ຫຼາຍຄົນຕອບມາວ່າ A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  C A ບໍ່ມີຂໍ້ B ເລີຍ ສົງໄສບໍ່ມີໃຜເຄີຍເຫັນ. ຕອບມາເລີຍ ດຽວອາຈານສະເຫຼີຍເລີຍເນາະ ອາຈານສະເຫຼີຍເລີຍເດີ. ຂໍ້ນີ້ອາຈານຢາກບອກວ່າ ຜູ້ໃດຕອບ A ຖືວ່າຖືກເນາະ ຄື A I'm in debt ນັ້ນເອງ ແປວ່າຂ້ອຍເປັນໜີ້. ຄັນຜູ້ໃດຊິຕອບວ່າຂໍ້ B I'm in the red ກໍຖືກຄືກັນ. ຂໍ້ E ເປັນ E ຂໍ້ B ເປັນ idiom ເນາະ idiom ອັນໜຶ່ງຂອງຕ່າງປະເທດທີ່ໃຊ້ວ່າ I'm in the red ຄືຂ້ອຍຫຍັງ? ຂ້ອຍເປັນໜີ້ຄືກັນ. ສອງອັນນີ້ແປຄືກັນເນາະ ແປວ່າເປັນໜີ້ຄືກັນ. ອາຈານບໍ່ໄດ້ສອນມື້ນັ້ນ ອາຈານເລີຍເອົາມາໃສ່ຊື່ໆ ມື້ນັ້ນເນາະ ອາຈານເອົາມາໃສ່ນີ້ຊື່ ມື້ນັ້ນອາຈານບໍ່ໄດ້ສອນ ອາຈານເອົາມາໃສ່ນີ້. ເອົາ ຜູ້ໃດຖືກໃຈກົດຫົວໃຈແລ້ວແມ ຜູ້ໃດຖືກນະ ຜູ້ໃດຜິດແລ້ວກໍກົດຫົວອີກ. ຜູ້ໃດຕອບ C ຫັ້ນຜິດເນາະ ຂ້ອຍຈະຕ້ອງສົ່ງເງິນຄືນໃຫ້ໝູ່ຂອງຂ້ອຍ ແລ້ວກໍບໍ່ໄດ້ໄປເອົາຕົວນີ້ເນາະ ເອົາເງິນຄືນເລີຍ. ເອົາ ຕໍ່ໄປຂໍ້ B ໂອ້ຍ ໂນ ໂອ້ຍ ເປັນຫຍັງຫຼາຍລະ B ຈັ່ງໃດ? On ເນາະ ຕໍ່ໄປ ໂຕທີ່ວ່າມີຄຳວ່າ on ຂໍ້ A ຂໍສະແດງຄວາມຍິນດີກັບງານຮັບປະລິນຍາເນາະ ຂໍສະແດງຄວາມຍິນດີກັບງານຮັບປະລິນຍາ ພາສາອັງກິດວ່າແນວໃດ? A ຖືກ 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 ພຸດວ່າ ຖືກໃຈເນາະ ຖືກແລ້ວ. ຂໍ້ A ເວົ້າວ່າ Congratulations on your graduation. Congratulations on your graduation ນັ້ນເອງ. ແລ້ວຂໍ້ B ວ່າ Congrats ນະ ງ່າຍໆ ຈົບ Congrats. C I happy you finish your study. I happy you finish your study. ຂໍ້ໃດ? ຕອບມາເລີຍ ຕອບມາເລີຍ ອາຈານຖ້າເບິ່ງຢູ່. ໂອ້ ອາຈານລັກເບິ່ງກ່ອນ ຖືກ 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 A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  ຊື່ນ້ອງກືວ່າ C. ເອົາ ຄືເຊັ່ນເກົ່າເຊັ່ນເຄີຍເນາະ ຜູ້ໃດທີ່ເຂົ້າມາແລ້ວກະຢ່າລືມກົດໄລ້ ກົດແຊເນາະ ກົດແຊເພື່ອໃຫ້ຄົນອື່ນມາຮຽນນຳກັນເນາະ ບົດຮຽນຍັງບໍ່ທັນຮອດເຄິ່ງເນາະ ມາຮຽນນຳກັນ ມາຮຽນນຳກັນ ທັນຢູ່ ທັນຢູ່ ກົດແຊໃຫ້ອາຈານແດ່ເດີ ເພື່ອໃຫ້ອາຈານຮູ້ແດ່ວ່າ ໂຕນ້ອຍໆຕຸ້ຍໆຄືອາຈານນີ້ ມີຄົນມາເບິ່ງເນາະ ກົດແຊໃຫ້ອາຈານແດ່. ອ້າວ ມາ ມາ ຫຼາຍຄົນຕອບວ່າ A A ເນາະ ບຸນໄຊຕອບ A ສາຄອນຕອບ A ຈັນຫົງຕອບ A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  ຫຼາຍເລີຍທີດຽວ A ຄຳຕອບທີ່ຖືກຕ້ອງກໍຖືກຕ້ອງເນາະ ຂໍ້ A ເນາະ. ເອົາ ຊົມເຊີຍເດີ ສຳລັບຄົນທີ່ຕອບຖືກເນາະ ກົດໄລກົດໃຈລັວໆເນາະ. ຜູ້ໃດຕອບຖືກກົດຫົວໃຈມາໃຫ້ອາຈານເຫັນນຳກັນເນາະ. ຕອນທ້າຍອາຈານຊິກວດເບິ່ງ ຜູ້ໃດກົດໃຈຫຼາຍກວ່າໝູ່ ຜູ້ໃດຄືຜູ້ນັ້ນຖືກຫຼາຍກວ່າໝູ່ ອາຈານໝັ້ນໃຈ. A congratulation ອອກສຽງວ່າ congratulation ບໍ່ congratulation ຂອງບໍ່ຖືກ. Congratulation on your graduation, on your graduation ຂໍສະແດງຄວາມຍິນດີກັບອັນໃດ ກັບການຮັບໃບປະລິນຍາຂອງເຈົ້າ ຫຼືວ່າການຈົບການສຶກສານັ້ນເອງເນາະ. ສ່ວນຄຳວ່າ congrats ນີ້ແມ່ນເຮົາໃຊ້ວ່າຍິນດີນຳ ຍິນດີເດີ congrats ຄືເຮົາໄປຄອມເມັນຮູບເຂົາເຈົ້າໂພສໃບປະກາດເນາະ ໃສ່ congrats ກໍໄດ້ເນາະ. ບໍ່ ມີຄົນກົດໃຈບັກຫຼາຍ ສະແດງມີຄົນຖືກຫຼາຍ ຖືກຕະຫຼອດອີກແລ້ວ. ວິລະຈິດວ່າ ເອົ້າ ຊົມເຊີຍ ຊົມເຊີຍ ກົດຫົວອີກ ຮ່າໆໆ. ສົງໄສມື້ນີ້ເພິ່ນມີໝານຂອງເພິ່ນ. ເອົາ ຂໍ້ສອງເນາະ ອາຈານຈະຕັດຕົວເລືອກອອກມາເນາະ. ເວີຍ ເວົ້າຫຍັງເມື່ອກີ້ນີ້ ອາຈານຈະຕັດຕົວເລືອກລົງມາເຫຼືອສອງຂໍ້ ຫຼືວ່າສອງຕົວເທົ່ານັ້ນເນາະ ເພາະວ່າເນື່ອງຈາກວ່າສະພາບເວລາເຮົາ ຄັນເດິກຫຼາຍເຈົ້າຊິຢາກນອນ ອາຈານຮູ້. ຄັນຕົວເລືອກຫຼາຍເຈົ້າຊິຫຼາຍໃຈ ອາຈານຮູ້ແຫຼະ. ສອງຕົວເລືອກພໍແລ້ວເນາະ ເຮົາເລືອກຂໍ້ໃດຂໍ້ໜຶ່ງແລ້ວກໍແລ້ວ ບໍ່ຕ້ອງເລືອກສອງຕົວ. ຂໍ້ສອງ I'm on business ມາອີກແລ້ວຄຳນີ້ I'm on business. A ວ່າຂ້ອຍເຮັດວຽກຢູ່ C ວ່າຂ້ອຍມາເຮັດທຸລະກິດ. ຂໍ້ໃດຖືກ? ຕອບອາຈານແດ່ ຕອບມາ. ຜູ້ນີ້ຄັນຜູ້ໃດຖືກນີ້ອາຈານງຶດນະ ຄັນມີຜູ້ໃດຖືກນະ ຂໍ້ນີ້ນະ ຍາກ ແຕ່ວ່າແທ້ລະບໍ່ ຍາກ. ຍາກ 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 ແຕ່ວ່າຍາກ ຍາກ ຂໍ້ນີ້ເນາະ ຜູ້ໃດທີ່ຕອບຖືກນີ້ຍາກຫຼາຍ. ມາແລ້ວ ມາແລ້ວ ມາແລ້ວ. ຫຼາຍຄົນເນາະ ຟາດມາ B ເບິດເນາະ. ນ້ຳອ້ອຍວ່າ B ລິນດາວ່າ B ນ້ຳອ້ອຍຕອບມາອີກບາດໜຶ່ງ ບໍ່ໝັ້ນໃຈ B ມາອີກບາດໜຶ່ງ. ຕົ້ນຕານວ່າ B ຈັນຫອມວ່າ B B ຈັນຫອມຕອບ B ແລ້ວກໍ B ອີກບາດໜຶ່ງວ່າ ບໍ່ເຊື່ອນະວ່າຊິຜິດວ່າຊັ້ນເດ. ວິຈິດຕອບ B ມາ ນາງຫົງທອງຕອບ B ນ້ຳອ້ອຍຕອບ B ອີກແລ້ວ. ນ້ຳອ້ອຍວ່າ ມັນຊິບໍ່ຖືກ ມັນຊິໄປໃສວ່າຊັ້ນເດ. ດາວຕອບມາວ່າ B ອີກແລ້ວ. ຄົນອື່ນເດ ຄືວ່າຈັ່ງໃດເນາະ? ຄົນອື່ນຄິດວ່າຈັ່ງໃດ? ຕອບມາເລີຍເດີ ຕອບມາເລີຍ B ວ່າຊັ້ນ. ຫຼາຍຕອບມາ ນີ້ ເອມมี่ວ່າຕອບ B ເອງເດັກດີກໍຕອບວ່າ A A A ເນາະ. ມາ ຕອບມາເລີຍ ຕອບມາເລີຍ. ສຳລັບຜູ້ໃດທີ່ເຂົ້າມາແລ້ວ ຫຼືຫາກະເຂົ້າມາເນາະ ກົດແຊໃຫ້ອາຈານແດ່ເນາະ. Please click the share button in your right hand side ຢູ່ເບື້ອງຊ້າຍມື ເບື້ອງຂວາເນາະ left hand side. ເພາະວ່າຄັນແມ່ນຜູ້ໃດທີ່ເຂົ້າມາແລ້ວ ໄລຟ໌ມັນຈະຢູ່ເບື້ອງຊ້າຍ ປຸ່ມແຊຢູ່ເບື້ອງຊ້າຍເນາະ. ຜູ້ໃດທີ່ຍັງບໍ່ທັນເຂົ້າມາ ປຸ່ມມັນຈະຢູ່ເບື້ອງຂວາເນາະ. ກົດແຊໃຫ້ອາຈານແດ່. ຂ້ອຍເຮັດວຽກຢູ່ I'm working ເນາະ. ແຈັກສັນຕອບວ່າ ຂ້ອຍເຮັດວຽກຢູ່ I'm working. ຂໍ້ນີ້ I'm working ເນາະ ຕົວນີ້ເປັນ verb ທີ່ກຳລັງເຮັດວຽກ. ອັນນີ້ອາຈານຈະສະເຫຼີຍເລີຍເນາະ. ເອົ້າ ບໍ່ເປັນການເສຍເວລາ. ຂໍ້ສອງເນາະ ຂອງຄຳວ່າ on I'm on business ກໍຄືຂ້ອຍ ເອົ້າ ຂ້ອຍມາເຮັດວຽກຢູ່ ຫຼືຂ້ອຍເຮັດວຽກຢູ່ນັ້ນເອງ. I'm on business. ມີຄົນໂທມາ Hello, how are you? So I'm on business. ໂອ້ ຂ້ອຍເຮັດວຽກຢູ່ເດີ ຊີ້ນະ. ບໍ່ໄດ້ແປວ່າຂ້ອຍມາເຮັດທຸລະກິດເນາະ ບໍ່ໄດ້ແປຕາມໂຕປານນັ້ນ ຄືຂ້ອຍມາເຮັດວຽກຢູ່ ຂ້ອຍມາວຽກຂອງຂ້ອຍນັ້ນເອງ. ຂໍ້ A ເດີ ຂໍ້ A A ເນາະ A not B ບໍ່ແມ່ນຂໍ້ B ເດີ. ຜູ້ໃດຕອບຖືກກົດໄລໃຫ້ອາຈານແດ່ເນາະ. ຜູ້ໃດຕອບຖືກກົດໄລກົດແຊເນາະ. ໂອ້ຍ ໂນ ກົດໄລກົດຫົວໃຈເນາະ. ຜູ້ໃດຕອບຖືກກົດໄລກົດຫົວໃຈມາ. ຜູ້ໃດຕອບຜິດກໍກົດຫົວໄປເນາະ ສະໃຈໃນຄວາມຜິດ. ຮ່າຮ່າ So ໄປເນາະ next ຂໍ້ຕໍ່ໄປ It's on me. ຂໍ້ນີ້ຜູ້ໃດຖືກອາຈານຍອມຮັບວ່າເກັ່ງ. ຖ້າຜູ້ໃດຖືກອາຈານຍອມຮັບວ່າເກັ່ງ. ຂໍ້ນີ້ອາຈານຍອມຮັບວ່າເກັ່ງ. ຄັນຜູ້ໃດຜິດອາຈານຍອມຮັບວ່າໄປຮຽນມາເພີ່ມ. ຂໍ້ສາມ It's on me ເນາະ It's on me ຫຼື It is on me. A ວ່າ ມັນແມ່ນຢູ່ເທິງຂ້ອຍ. B ແມ່ນ ຂ້ອຍລ້ຽງເອງເນາະ. ສຳນຽງນີ້ຈະມາຂະໜາດ ຂ້ອຍລ້ຽງເອງ. ຕອບມາເນາະ ຂໍ້ສາມເນາະ ຕອບມາເນາະ. ແຈັກສັນ ໃຫ້ບໍ່ຖືກ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. ຜິດແລ້ວອາຈານ ຟຶດເກີດແລ້ວ ຜິດແລ້ວ ສະແດງວ່າຜິດແລ້ວ ທຳລາຍສະຖິຕິແລ້ວເນາະ ທຳລາຍສະຖິຕິ. ມັນມີສອນວ່າ A A A ຄຳເພັງວ່າ B ລັດດາວອນວ່າ A ໃຜອີກ ໃຜອີກ ຫົງທອງວ່າ B ຈັນຫອມກໍວ່າ B ມະນີສອນກໍວ່າ A ຫຼາຍຄົນຄິດວ່າແມ່ນຂໍ້ໃດ? ຕອບມາເລີຍ ຕອບມາເລີຍ. ລາມິລາຕອບວ່າ B B ເນາະ ອ້ວນຂຽນມາອີກວ່າ ຂ້ອຍລ້ຽງເອງ. ສຳນຽງຖືກໃຈເນາະ ຂ້ອຍລ້ຽງເອງ. ພິມມາເນາະ ພິມມາເນາະ ຄົນທີ່ເບິ່ງຢູ່ເນາະ ພິມມາ ຄົນທີ່ເຂົ້າຮ່ວມໄລຟ໌ຂອງເຮົາແລ້ວກໍພິມມາເນາະ ເພື່ອເຮັດໃຫ້ຂໍ້ນັ້ນເຮົາຈື່. ຄັນຕົວໃດທີ່ມີສ່ວນຮ່ວມ ຫຼືວ່າເຮົາໄດ້ອອກຄຳຄິດຄຳເຫັນເນາະ ສະໝອງກໍໄດ້ເໜັງຕີງໜ້ອຍໜຶ່ງ ໜ້ອຍໜຶ່ງນີ້ ມັນຈະເຮັດໃຫ້ເຮົາກະຕຸ້ນຕົວເອງ ໃຫ້ເຮົາຈື່ໄດ້ດີເນາະ. ຄືມັນຊິມີແຟ້ມເອກະສານນ້ອຍໆ ເກັບໃນສະໝອງ ເກັບໄດ້ດີເນາະ. ຕົວນີ້ອາຈານເຄີຍເຮັດມາລະ ສູດນີ້ ເພາະວ່າອ່ານນຳແຮ່ງດີເນາະ ອ່ານໄປນຳ ທົບທວນໄປນຳ ເພາະວ່າພາສາອັງກິດຫຼັກການງ່າຍໆຄື 3S ເທົ່ານັ້ນ. ຢ່າລືມວ່າພາສາອັງກິດຢາກເປັນຫຼັກການງ່າຍຄື 3S ເທົ່ານັ້ນ. S ທີໜຶ່ງແມ່ນຫຍັງ? S ທີໜຶ່ງຄື see ເນາະ ເບິ່ງ ເບິ່ງ. S ທີສອງແມ່ນຫຍັງ? Sound ຟັງເນາະ ຟັງ. S ທີສາມ ແລະ S ສຸດທ້າຍແມ່ນ say ຄືເວົ້າຕາມນັ້ນເອງ. See ເຫັນແລ້ວອາຈານຂຽນໄວ້ see sound ມັນຟັງວ່າອາຈານອ່ານຈັ່ງໃດ say ມັນເວົ້າຕາມ. ອາຈານຕື່ມອີກຕົວໜຶ່ງເນາະ ຕົວ W ເນາະ ອັນນີ້ແມ່ນຂອງອາຈານແຕ່ງຂຶ້ນເອງເນາະ ເປັນ write ເນາະ ຄືຂຽນມາເບິ່ງ ລອງຂຽນມາເບິ່ງ ລອງພິມມາເບິ່ງ ກໍໄດ້ ບໍ່ເປັນຫຍັງ. ເອົ້າ ສະເຫຼີຍແລ້ວແມ ບາງຄົນວ່າຊີ້ແຫຼະ ຫ້ວຍ ສະເຫຼີຍກໍສະເຫຼີຍໄດ໋ ຂໍ້ນີ້ຈື່ໄດ້ດີ ມະນີຈັນວ່າ Don't worry, it's on me. ຂໍ້ຖືກຕ້ອງກໍຄືຂໍ້ B ເນາະ. ໃຜຕອບຂໍ້ A ແມ່ນຜິດເດີ. ຂໍ້ B ໃຜຕອບຂໍ້ B ອາຈານຈຳຮັບ ກໍເອົາຊົມເຊີຍເນາະ ເກັ່ງຫຼາຍ ເກັ່ງຫຼາຍ ຊົມເຊີຍ ຊົມເຊີຍ. ຂໍ້ສາມ ຂໍ້ທີ່ຖືກຕ້ອງແມ່ນ ຂ້ອຍລ້ຽງເອງ ຂ້ອຍລ້ຽງເອງ It's on me ຂ້ອຍລ້ຽງເອງ. It's on me ອາຈານມັກຂະໜາດຂໍ້ນີ້ ຂ້ອຍລ້ຽງເອງ. ອາຈານກໍ ຕາໃຫຍ່ ເຮັດຕາໃຫຍ່ ເວລາມີຄົນລ້ຽງນີ້ຕ້ອງຖືກໃຈ. ຂໍ້ສີ່ເນາະ ຕໍ່ໄປ I'm on a diet. I'm on a diet. I'm on a diet ນັ້ນເອງ. ງ່າຍໆເນາະ ຂໍ້ນີ້ອອກສຽງຄື I'm on a diet ເນາະ ອອກສຽງວ່າ diet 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 ນັ້ນເອງ. ກໍຄືຂໍ້ໃດ? ຂໍ້ສີ່ເນາະ ຂ້ອຍຂາດສານອາຫານ A ວ່າ ຂໍ້ B ຂ້ອຍອົດອາຫານຢູ່. ອ້າວ ຕອບມາ ຕອບມາ ຂໍ້ສີ່ເນາະ ຂໍ້ສີ່ ພິມມາເລີຍ. ຖືກແລ້ວ ແລະ ອາຈານຈົດໄວ້ຢູ່. ຖືກແລ້ວແຫຼະ ອາຈານຈົດໄວ້ຢູ່. ຊົມເຊີຍເນາະ. ໂອ້ ຕົວໃດຮູ້ສຶກວ່າຕົວໃດທີ່ເປັນປະໂຫຍດ ຕົວຢ່າງ It's on me ບໍ່ ຂ້ອຍລ້ຽງເອງ ຮູ້ສຶກວ່າຈື່ດີນະ ອາຈານນີ້. ລິນດາຜິດນະ ບໍ່ມີຄົນລ້ຽງແລ້ວ ເຈົ້ານະຜິດນະ. ເກີດວ່າຖືກຢູ່ເດີອາຈານ. ໂອ້ ຊົມເຊີຍເດີ. ເອົາ ຕອບມາເນາະ ຂໍ້ນີ້ຜູ້ໃດຕອບຖືກ ອາຈານຖືວ່າຜູ້ນັ້ນຫຸ່ນດີເດ້ ແມ່ນບໍ່ ຫຼືບໍ່ແມ່ນ? ມາເບິ່ງກັນ. I'm on a diet. ອັນນີ້ອອກສຽງວ່າ diet ເນາະ diet diet. I'm on a diet ກໍຄືຂ້ອຍຂາດສານອາຫານ. ຂໍ້ A ວ່າ ຂໍ້ B ແມ່ນຂ້ອຍອົດອາຫານຢູ່. ເອົ້າ ຂໍ້ໃດຖືກຕ້ອງເນາະ ຄອມເມັນມາແລ້ວແມ. ໄວໆ ໄວໆ ໄວໆ. B ນ້ອງໃຊ້ຄຳນີ້ຕະຫຼອດ ແຕ່ກໍເຮັດບໍ່ໄດ້. ນ້ອງໃຊ້ຄຳນີ້ຕະຫຼອດມາກໍເຮັດບໍ່ໄດ້ວ່າຊັ້ນ. ຕັ້ງໃຈເນາະ ຕັ້ງໃຈ. ອາຈານບໍ່ກ້າບອກວ່າ ເອົາເຮັດແຕ່ທີເດີ ທີເດີ ອາຈານບໍ່ກ້າບອກເນາະ ອາຈານກໍເຮັດບໍ່ໄດ້ຄືກັນ. ອາຈານກໍພະຍາຍາມຢູ່ເນາະ ນ້ຳໜັກອາຈານຍັງຂຶ້ນ 15 ໂລນະ ອາຈານດີໃຈເດ້ ອາຈານຢ້ານບໍ່ໄດ້ເມຍ. ຂໍ້ສີ່ເນາະ I'm on the diet ຄື A ແມ່ນຂ້ອຍຂາດສານອາຫານ B ແມ່ນຂ້ອຍອົດອາຫານນັ້ນເອງ. ຂໍ້ໃດຖືກຕອບມາເລີຍ. ຫຼາຍຄົນຕອບມາວ່າຂໍ້ B ເນາະ ຖືກຕ້ອງເນາະ I'm on a diet ກໍຄືຂ້ອຍອົດອາຫານຢູ່ນັ້ນເອງເນາະ. ຄືຂ້ອຍອົດອາຫານທີ່ໃດ ຂ້ອຍຄວບຄຸມນ້ຳໜັກຢູ່ເນາະ. ແຕ່ອີກຢ່າງໜຶ່ງ ຂ້ອຍຄວບຄຸມນ້ຳໜັກຢູ່ ຄື ໜຶ່ງແມ່ນບໍ່ກິນຫຼາຍ ສອງບໍ່ກິນຂອງມັນ ສາມບໍ່ກິນຂອງຫວານ ຫຍັງກໍຕາມແຕ່ເນາະ. ຜູ້ໃດຫຸ່ນດີກໍ not I'm on a diet ກໍໄດ້ ບໍ່ I'm not on a diet ກໍຄືຂ້ອຍບໍ່ໄດ້ອົດອາຫານ ຂ້ອຍບໍ່ໄດ້ຄຸມອາຫານ ຄືຜູ້ນັ້ນຫຸ່ນດີເນາະ. ຜູ້ໃດທີ່ຫຸ່ນບໍ່ດີໜ້ອຍໜຶ່ງກໍຄຸມອາຫານເນາະ ຄືອາຈານນີ້ ກິນໜ້ອຍໜຶ່ງກໍຕຸ້ຍ ພູມໃຈເດ້ອາຈານກໍໄດ້. ເອົາ next ຂໍ້ຫ້າເນາະ ໄປເລີຍ ຂໍ້ຫ້າ. ເອົາ ຜູ້ໃດຜິດກົດຫົວແມ ຜູ້ໃດຖືກກໍກົດຫົວໃຈເນາະ. ກົດມາ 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 ກົດມາ. ແຈັກສັນວ່າ I'm lack of food ໄດ້ບໍ່ teacher? I'm lack of food. Lack of ຄືແປວ່າຂາດເນາະ ຫຼືວ່າບໍ່ມີ. I'm lack of food ຄືຂ້ອຍຂາດອາຫານ ຄືຂ້ອຍຂາດ ຄືບໍ່ມີອາຫານຊິກິນນະ ເອີ້ນ lack of food ເນາະ ຕົວນີ້ເນາະ. ຳລັບແຈັກສັນເດີ ອາຈານຕອບໃຫ້ແລ້ວເດີ. Lack of ແປວ່າບໍ່ມີເນາະ lack of. 0 ດາລາວ່າ C D B B B ແຈັກສັນ 5 B. ໂອເຄ ຂໍ້ 5 ເນາະ 5 ແຈັກສັນວ່າຕອບ B. So ມະນີສອນຕອບ B ຮັນດີຕອບ B ຂໍ້ 5 ແມ່ນ B. ເອົາ ຫຼາຍຄົນເນາະ ຕອບມາ ຕອບມາ. ອາຈານລືມອ່ານເນາະ sorry also I'm really sorry about that. ຂໍ້ 5 ເວົ້າວ່າ ອັນນີ້ແມ່ນມີໄວ້ເພື່ອຂາຍ. ອັນນີ້ແມ່ນມີໄວ້ເພື່ອຂາຍ ເພິ່ນວ່າ. A ເວົ້າວ່າ This one is on sale. This one is on sale. ຂໍ້ B ແມ່ນ This one is for sale. This one is for sale. ເອົາ ຂໍ້ໃດຖືກເນາະ ກົດມາແລ້ວແມ. ນ້ອງກິນຈັ່ງໃດກໍບໍ່ຕຸ້ຍ ຢາກຕຸ້ຍ. ໂອ້ຍ ອາຈານລະຢາກປາດໃຫ້ມັນໄປດຶກໃສ່ໜ້າເລີຍເນາະ. ຄັນວ່າກິນຈັ່ງໃດກໍບໍ່ຕຸ້ຍນີ້ ອາຈານລະຕຸ້ຍແທ້ຕຸ້ຍດີເວີຍ. ເອົາ ກົດ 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 ກົດມາ ກົດມາ ກົດມາ. A ເນາະ. ຈັນຫອມຜູ້ແຊ ໂອ້ ຂຶ້ນຜູ້ແຊແລ້ວ ຕອບ A. ໃຊ້ຕອບ A. ຜູ້ໃດຂຶ້ນຜູ້ແຊ ອາຈານຈະເນັ້ນອ່ານຊື່ເປັນພິເສດ ເພາະເປັນຄົນພິເສດຂອງອາຈານ ຂຶ້ນຜູ້ແຊ. ນຳເອົາໄວ້ ແຕ່ອາຈານອ່ານໝົດທຸກຄົນ ແຕ່ບໍ່ອາຈານເນັ້ນ ອາຈານອ່ານໝົດທຸກຄົນເນາະ ອາຈານເທກແຄໝົດທຸກຄົນເນາະ ໄດ້ກັນທຸກຄົນ. ມາເລີຍ ຂໍ້ຫຍັງຢູ່ນີ້ 5 B ອັນນີ້ກໍຈົດຢູ່. ໂອ້ໂຫ ຊົມເຊີຍເນາະ ຊົມເຊີຍເນາະ ອ້ວນວ່າຕົວໃດກໍຈົດຢູ່. ຊົມເຊີຍ ດາວ A ຈັນຫອມ A A ໄລອອນ B B ແສງ B ຕ້ອຍຕອບ B A ຕ້ອຍຕອບ A ເນາະ ຕອບ A ຢູ່ອັນໜຶ່ງ ພຸດຕອບ B. So ມາສະເຫຼີຍເລີຍເນາະ ຄຳຕອບທີ່ຖືກຕ້ອງແມ່ນຄຳຕອບ B ເນາະ ຕົວນີ້ເນາະ. ເຖິງວ່າເຮົາຈະຢູ່ໃນຂັ້ນ on ກໍຢ່າ ແຕ່ວ່າອາຈານລັອກເນາະ ຕົວນີ້ເປັນຂໍ້ລັອກເນາະ ຂໍ້ລໍ້ຫຼິ້ນເນາະ ລໍ້ຫຼິ້ນ ລໍ້ຫຼິ້ນ ລໍ້ຫຼິ້ນ. ກໍຄືຂໍ້ 5 ວ່າ ອັນນີ້ແມ່ນມີໄວ້ເພື່ອຂາຍ This one is for sale ມີໄວ້ເພື່ອຂາຍ. ເຮົາຕ້ອງເບິ່ງ preposition ທາງໜ້າມັນເນາະ. ໂອ້ ຕາຍ ລືມໝາຍອັນນີ້ໃຫ້ເຈົ້າດູເລີຍເນາະ. ເອົາ for sale ຕົວນີ້ເນາະ for sale ນີ້ແປວ່າຂາຍ ເພື່ອຂາຍ ອັນນີ້ໄວ້ເພື່ອຂາຍ. ສ່ວນຄຳວ່າ on sale ຕົວນີ້ເນາະ ແມ່ນແປວ່າ ມີໄວ້ເພື່ອ ໂອ້ຍ ບໍ່ແມ່ນ on sale ເນາະ ແປວ່າລົດລາຄານັ້ນເອງ. ອາຈານຂຽນສີຟ້າໃຫ້ເນາະ. On sale ນີ້ແປວ່າລົດລາຄາເນາະ. ສ່ວນຄຳວ່າ for sale ນີ້ແມ່ນແປວ່າມີໄວ້ສຳລັບຂາຍນະ. ຮູ້ແລ້ວເນາະ ບັດນີ້ເນາະ ຮູ້ແລ້ວເດີ. ພັກກິນນ້ຳກ່ອນ 2 ວິ. ຈົດດຸແທ້. ແຈັກສັນຂຶ້ນຜູ້ແຊແລ້ວ ເກີດວ່າຖືກຢູ່ເດີອາຈານ. ເອົ້າ ຊົມເຊີຍເດີ ໃຜຖືກກົດຫົວໃຈເນາະ ໃຜຖືກກົດຫົວໃຈໄວ້ ຕອນທ້າຍອາຈານຈະມາກວດເບິ່ງ ໃຜຖືກຫຼາຍກວ່າໝູ່. ກົດໄວ້ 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 ກົດໄວ້. ໄປຂໍ້ 6 ເນາະ ຂໍ້ 6 ມາລະ ຍ້າຍມາຂໍ້ 6 ແລ້ວ. ຂໍ້ 6 I did it on purpose. I did it on purpose ນັ້ນເອງ. I did it on purpose. ຂໍ້ A ແມ່ນ ຂ້ອຍເຮັດມັນດ້ວຍຄວາມຕັ້ງໃຈເນາະ A ເວົ້າວ່າ. B ເວົ້າວ່າ ຂ້ອຍເຮັດມັນຍ້ອນມີຈຸດປະສົງ. ອ້າວ ຂໍ້ນີ້ໃກ້ຄຽງ ຂ້ອຍຊິຖືກ. ເອົາ ເຮັດບາດນີ້ນະ. ເອົ້າ ຫຼາຍຄົນເກີດຄວາມສັບສົນ. ບໍ່ເປັນຫຍັງ ລິນດາວ່າ ໂອ້ຍ ສ່ຳນີ້ງ່າຍໆ ອາຈານໄດ້ຕອບມາລະ A ລາວວ່າ. ຄົນອື່ນເດ for sale, for rent. ແຈັກສັນວ່າ for sale ແປວ່າສຳລັບຂາຍ for rent ແປວ່າສຳລັບເຊົ່ານັ້ນເອງ. ເຫັນປ້າຍເນາະ ກໍຕ້ອງຕິດປ້າຍໃສ່ທຳມະດາເນາະ. ແສດງຄົນມັກສັງເກດໄດ້ຫັ້ນ. ອ້ວນວ່າ A ຂ້ອຍເຮັດມັນດ້ວຍຄວາມຕັ້ງໃຈ. ໂອ້ ເວົ້າຊະຊຶ້ງ. ເອົາ ຄົນອື່ນເດ ຄົນອື່ນເດ ເລເຂົ້າມາເນາະ ເລເຂົ້າມາ. ອາຈານກໍເວົ້າປານຂາຍກະເປົາເນາະ ອາຈານກໍໄດ້. ເຂົ້າມາ ເຂົ້າມາ ອາຈານຖ້າອ່ານຢູ່. ສາຄອນ SHV ຕອບວ່າ A ອາຈານ ຂ້ອຍເຮັດມັນດ້ວຍຄວາມຕັ້ງໃຈ. I did it on purpose ນັ້ນເອງ. ຄົນອື່ນເດ ຕອບວ່າຈັ່ງໃດ? ຕອບມາເລີຍເດີ ຕອບມາເລີຍເດີ. ຜູ້ໃດທີ່ເຂົ້າມາໃໝ່ກໍ say hi ໃຫ້ອາຈານແດ່ເດີ ທັກທາຍມາໄດ້ ໃຫ້ອາຈານຮູ້ແດ່ວ່າມາຊ້າ ອາຈານຊິມາກໄວ້ ຜູ້ນີ້ມາຊ້າ. ອາຈານຫຍອກເນາະ. ຜູ້ໃດເຂົ້າມາຊ້າກໍ hello ທັກທາຍອາຈານໄດ້ເນາະ ອາຈານບໍ່ເປັນຫຍັງ ອາຈານບໍ່ຮ້າຍ. ຂໍແຕ່ກົດແຊໃຫ້ອາຈານກໍພໍແລ້ວເນາະ ຄ່າຮຽນ ຄ່າຮຽນ. ຢ່າລືມວ່າຄ່າຮຽນນັ້ນແມ່ນກົດແຊເດີ ຢ່າລືມ. ຜູ້ໃດບໍ່ແຊອາຈານຄຽດ. ເອົາ I did it on purpose. A ຂ້ອຍເຮັດມັນດ້ວຍຄວາມຕັ້ງໃຈ. B ຂ້ອຍເຮັດມັນຍ້ອນມີຈຸດປະສົງ. ອ້າວ ຫຼາຍຄົນຕອບວ່າ A ເນາະ. ແສງທິບຕອບວ່າ A ນ້ຳອ້ອຍຕອບວ່າ A ແຈັກສັນ A ແຕງ A ເອງຕອບ A ຄຳແພງ A ແລະ ພຸດເກີດຕອບ A. ຄຳຕອບທີ່ຖືກຕ້ອງແມ່ນຂໍ້ A ນັ້ນເອງ ຖືກແລ້ວເນາະ ຊົມເຊີຍເນາະ ສຳລັບຄົນຕອບຖືກເນາະ ກົດຫົວໃຈ ໃຫ້ເບິ່ງແດ່ ໃຜຕອບຖືກ ໃຜຕອບຖືກກົດຫົວໃຈໃຫ້ເບິ່ງແດ່ ລັວໆເລີຍເດີ ລັວໆເລີຍເດີ. ຂ້ອຍເຮັດມັນດ້ວຍຄວາມຕັ້ງໃຈ. I did it on purpose ນັ້ນເອງ. ຄຳວ່າ on purpose ມັນແປວ່າດ້ວຍຄວາມຕັ້ງໃຈ ຫຼືວ່າດ້ວຍຄວາມທີ່ເຮົາມຸ່ງມາດປາດຖະໜາເຮັດນັ້ນເອງ. ສະແດງວ່າຍັງຈື່ບົດຮຽນດີເນາະ ນັກຮຽນ. ໂອ້ ເກັ່ງເດ້. ຂໍ້ເຈັດເນາະ next ຂໍ້ເຈັດ ຜູ້ໃດຕອບຖືກກົດຫົວໃຈໃຫ້ອາຈານເບິ່ງແດ່ວ່າຕອບຖືກ. ສາວນ້ອຍວິໄລຕອບວ່າ ສົ່ງມາວ່າ Hi ອາຈານຕອບວ່າ Hello ເນາະ Hello ມາແລ້ວ ມາແລ້ວ ເຂົ້າມາແລ້ວ. ເຢ້ ລິນດາວ່າຖືກ. ຊົມເຊີຍເນາະ ຊົມເຊີຍ ຖືກແລ້ວ ອາຈານຊົມເຊີຍເດີ. ກົດຫົວໃຈມາເນາະ ຜູ້ໃດຖືກເນາະ ກົດຫົວໃຈມາ. ຜູ້ໃດຜິດກົດຫົວເນາະ ຄືເກົ່າ ກະຕິກາເຮົາ easy ເນາະ ກະຕິກາເຮົາງ່າຍໆ. ຂໍ້ເຈັດເນາະ ອາຈານຊິອ່ານໃຫ້ຟັງ. ຂ້ອຍເຫັນສາວງາມຢູ່ໃນເຟສບຸກ. ຂ້ອຍເຫັນສາວງາມຢູ່ໃນເຟສບຸກ. A ເວົ້າວ່າ I saw a beautiful girl on Facebook. I saw a beautiful girl on Facebook. ສ່ວນຂໍ້ B ວ່າ I saw a beautiful girl in Facebook. ຂໍ້ໃດຖືກ? I saw a beautiful girl on Facebook ຫຼືຂໍ້ B ວ່າ I saw a beautiful girl in Facebook. ຂໍ້ນີ້ຕ່າງມັນວ່າ in ກັບ on ເນາະ ປະໂຫຍກເນາະ. ດຽວອັນອື່ນຄືກັນເບິດ ຈຳນິດນີ້ຄືກັນເບິດ. ລອງເບິ່ງວ່າຫຼາຍຄົນຊິຕອບຕົວໃດ A ຫຼື B. ອາຈານຢາກເຫັນ ຂໍ້ນີ້ແຫຼະແມ່ນອາຈານຢາກເຫັນຫຼາຍທີ່ສຸດ ເພາະວ່າອາຈານໄດ້ສອນແບບລະອຽດເນາະ ຕົວນີ້ເນາະ ຂໍ້ນີ້. ຕອບມາ ຕອບມາ ຕອບມາ. ລິນດາວ່າຕອບມາເລີຍຢ່າງໄວວາ ຢ້ານຄົນອື່ນຕອບທັນ ລາວວ່າ ຄິດວ່າ D ຈານ ເອງເດັກດີ ເວົ້າວ່າ A ຈານ A A ໄປເລີຍ. ຄຳແພງຕອບວ່າ A ແຈັກສັນຕອບວ່າ A ຫົງທອງຕອບວ່າ A ແຈັກສັນ A ອີກບາດໜຶ່ງເນາະ ແຈັກສັນ. ຈັນຫອມວ່າ D ເດັກວ່າ A ເກີດ A B B ເນາະ. ບຸນໄຊຕອບ B ຈັນຫອມຕອບ B ຕອບ A. So anyone else ມີໃຜອີກບໍ່? ຄອມເມັນມາເລີຍເນາະ ບອກໄດ້ເລີຍ ມາບອກເລີຍ ບອກເລີຍ. ຕອບວ່າ B B ເນາະ. ໂອ້ ມັງ ແລ້ວວິໄລຕອບ ໂຈສະງໍ ວິໄລຕອບ A. ຄົນອື່ນເດ ຕອບມາເລີຍ ຕອບມາເລີຍເນາະ ບໍ່ເປັນຫຍັງເນາະ ສະແດງອອກມາເນາະ ຄວາມກ້າຫານ ສະແດງອອກມາ ສະແດງອອກມາ. ອາຈານບໍ່ໄດ້ໄປແຄປວິຈານໃຜດອກເນາະ ແຄປເນາະ ສົ່ງມາເລີຍເນາະ ສົ່ງມາເລີຍ. ອາຈານຢາກຮູ້ວ່າມີຄົນເຂົ້າເບິ່ງແລ້ວ ມີສ່ວນຮ່ວມບໍ່ໃນການເທສຄັ້ງນີ້? ມີແຈກລາງວັນຕອນທ້າຍເດີ ອາຈານຊິບອກໃຫ້ແຈກລາງວັນ. ຜູ້ໃດບໍ່ເຂົ້າເບິ່ງເສຍໃຈເດ້ ມີແຈກລາງວັນເດ້. ອາຈານບໍ່ທັນບອກເທື່ອວ່າລາງວັນອີ່ຫຍັງເນາະ ຈຸໆໄວ້ ຈຸໆໄວ້. ມາ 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 ຕອບມາເລີຍ ຕອບມາເລີຍ ອາຈານຖ້າອ່ານຢູ່ເນາະ. ສຳລັບຜູ້ໃດທີ່ເຂົ້າມາແລ້ວກໍຢ່າລືມກົດໄລກົດແຊເດີ ກົດໄລກົດແຊເນາະ ເປັນກຳລັງໃຈໃຫ້ອາຈານ ແລະກໍຍັງຊິບໍ່ພາດສາລະດີໆຂອງພວກເຮົາ. ໂອ້ ຫຼາຍຄົນຕອບມາວ່າ B B ເດີ B ເດີ B. ນ້ອງອອຍຕອບ A B C D ຕອບ D ແມ່ນບໍ່? ນ້ອງອອຍຕອບ D ແມ່ນບໍ່? ອາຈານສະເຫຼີຍເນາະ. ຂ້ອຍເຫັນສາວງາມຢູ່ໃນເຟສບຸກ. I saw a beautiful girl on Facebook ນັ້ນເອງ. ໃຊ້ຄຳວ່າ on ເດີ not in ບໍ່ໄດ້ໃສ່ in ເນາະ ຂໍ້ນີ້ເນາະ. ເຖິງວ່າມັນຊິແປວ່າຂ້ອຍເຫັນສາວງາມຢູ່ໃນເຟສບຸກ ຄົນລາວເຮົາມັກໃຊ້ວ່າຢູ່ໃນ ຫຼືຂ້ອຍເຫັນສາວງາມຢູ່ໃນອິນເຕີເນັດ ແຕ່ເຮົາບໍ່ໄດ້ໃຊ້ວ່າຢູ່ໃນເນາະ ເຮົາໃຊ້ຄຳວ່າ on ພາສາອັງກິດວ່າ on ບໍ່ໄດ້ແປວ່າຢູ່ເທິງເນາະ ກໍແປວ່າຢູ່ໃນຕາມພາສາບ້ານເຮົາແຫຼະ ແຕ່ພາສາອັງກິດໃຊ້ on. I saw beautiful girl on Facebook ນັ້ນເອງເນາະ. ຂໍ້ນີ້ເດີ ຂໍ້ A ເດີ ຖືກຕ້ອງ. ຜູ້ໃດຖືກກົດຫົວໃຈມາເນາະ ຊົມເຊີຍ ຊົມເຊີຍ ອາຈານຕົບມືຊົມເຊີຍໃຫ້ ເກັ່ງຫຼາຍເນາະ. ສະແດງວ່າບົດຮຽນເກົ່າຍັງບໍ່ລືມແມ່ນບໍ່? ສຸດໂຫດອາຈານ. ໂອ້ ລູກສິດອາຈານນີ້ໂຫດໆ. ນ້ອງສະເຫຼີຍກໍໄດ້ ອາຈານຊິແຈກຂະໜົມກ້ອນໜຶ່ງ. ແມ່ນຊະບໍ່? ອາຈານວ່າອາຈານແຈກຂະໜົມກ້ອນໜຶ່ງຊະບໍ່? ບໍ່ ອາຈານແຈກຫຼາຍບໍ່ຫັ້ນ. ຢູ່ຕໍ່ ຢູ່ຕໍ່ ຢູ່ຕໍ່. ມາ ຕໍ່ໄປຂໍ້ນີ້ສັບໄວລຸ້ນ ຫຼືມັນຈະບໍ່ແມ່ນ. ແປດເວົ້າວ່າ Bring it on. ຖືກຢູ່ເດີອາຈານ ຊົມເຊີຍເດີ ຜູ້ເກີດເດີ ຊົມເຊີຍ ຖືກຕະຫຼອດເດີເຈົ້ານີ້. ອາຈານຊິບໍ່ໄດ້ແຈກຊະບໍ່ນີ້? ຂໍ້ແປດ Bring it on. Bring it on. Bring it on ເນາະ. ຂໍ້ແປດ Bring it on. A ເວົ້າວ່າ ນຳມັນມາ. Bring it on. Bring ແປວ່ານຳ ຫຼືວ່າຈັບນັ້ນນີ້ເອົາມານຳ. Bring it on ນຳມັນມາ. ຂໍ້ B ວ່າ ຈັດໄປ. Bring it on ຈັດໄປ. A ວ່ານຳມາ. ຕອບມາ ຕອບມາ. ອາຈານຖ້າເບິ່ງຢູ່. ຕອບມາ ຕອບມາ ຕອບມາເລີຍ. ອາຈານຫຍັບໜ້າ ແຕ່ວ່າໜ້າອາຈານນ້ອຍໆ. ເອົ້າ ມີສ່ວນຮ່ວມເຫັນນຳກັນແດ່. ມາ bring it on, bring it on, bring it on ຕອບມາເລີຍ. ຈັນຫອມບອກວ່າ A ອາຈານ. ສຸກສຸກີວ່າ A. ບຸນໄຊຕອບວ່າ A. ມັງມຸກຕອບວ່າ B ເດີອາຈານ. ສຸກສຸກີໝັ້ນໃຈເນາະ A A ມາອີກບາດໜຶ່ງ. ລິນດາວ່າ B ຈັດໄປ. ມຸກວ່າ B ຄຳປະເສີດວ່າ B ຄົນອື່ນໄດ້ວ່າຈັ່ງໃດ? ເອງຕອບວ່າ B ຄືກັນ. ອ້າວ ອ້າວ ບາດນີ້ນະ ຈັ່ງໃດ ຈັ່ງໃດ ຈັ່ງໃດ? ຫຼາຍຄົນ ຫຼາຍຄວາມຄິດເຫັນ ແຕ່ມີຄຳຕອບຄືໜຶ່ງດຽວເທົ່ານັ້ນ. ມີຄົນຕອບ C ເນາະ ບໍ່ມີເນາະ ບໍ່ມີ ບໍ່ມີ. ເອກຕອບວ່າ B ໂອເຄ. ຈັນຫອມຕອບວ່າ A. So anyone else? ມີໃຜອີກບໍ່? ເອກຕອບ B. ນ້ຳອ້ອຍຕອບ L. No, L is my name. ດາວຕອບ B ເອກຕອບ B ອີກແລ້ວອາຈານ. ໂອ້ ສະເຫຼີຍແນ່ອາຈານ ຕອບ B ສອງເທື່ອໄດ້ນີ້. ໂອເຄ ຄຳຕອບທີ່ຖືກໄປເນາະ ເນາະ ໂອ້ຍ ອາຈານວ່າຫຍັງ ຕົບປາກກ່ອນ. ຄຳຕອບທີ່ຖືກຕ້ອງແມ່ນຄຳວ່າ ຈັດໄປນັ້ນເອງ bring it on ແປວ່າ ຈັດໄປ. ຕົວນີ້ແມ່ນຄຳສັບໄວລຸ້ນເນາະ ເຂົາເຈົ້າຊວນກິນຫຍັງກະຢ່າ ເຈົ້າຈັດໄປ bring it on. ຫົວໜ້າສັ່ງງານມາ ເອົາອັນເຄື່ອງມາສົ່ງໃຫ້ເດີ ເຮົາກໍຕອບຫົວໜ້າໄປວ່າ bring it on ຈັດໄປ bring it on ກໍຈັດໄປ. ສັບໄວລຸ້ນເນາະ ໄວລຸ້ນຕ່າງປະເທດເຂົາເຈົ້າມັກໃຊ້ຂະໜາດ bring it on ຈັດມາ ຈັດໄປ. ອໍ ຖືກໃຈຫຼາຍຄົນ ເອົາ ກົດໄລໃຫ້ອາຈານເບິ່ງເນາະ ຄັນຖືກໃຈເນາະ ກົດໄລມາໄດ້ ກົດໄລເລີຍ ກົດໄລເລີຍ. ເອກຖືກໃຈເນາະ ພິມອີກບາດໜຶ່ງ ຈັດໄປ. ຮຽນອາຈານໄດ້ບໍ່? ຈັດໄປ ໄດ້ເລີຍເນາະ ໄດ້ເລີຍເນາະ. ສົງໄສບໍ່ມີຄົນຖືກ ບໍ່ມີໃຜກົດຫົວໃຈມາ. ເອົ້າ ມີຄົນກົດຫົວ ສະແດງວ່າມີຄົນຜິດ. ບໍ່ເປັນຫຍັງເນາະ ຜິດໃຫ້ອາຈານໃຫ້ອະໄພເນາະ ກົດຫົວມາໂລດ ອາຈານໃຫ້ອະໄພ. ໂອ້ ໄປລະ ໄປລະ. ມາ ຂໍ້ 9 ຂໍ້ 9 ຂໍ້ນີ້ສຳຄັນ ຂໍ້ 9 ເພາະວ່າຫຼາຍຄົນອາດຜິດພາດໄດ້ ຄັນແປບໍ່ຖືກເນາະ. ຜິດສອງຂໍ້ແລ້ວອາຈານ ຜິດສອງຂໍ້ແລ້ວ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ ຜິດສອງຂໍ້ແລ້ວ. ລິນດາວ່າຖືກ ໂອ້ ລິນດາຖືກຕະຫຼອດເລີຍ ອາຈານບໍ່ໄດ້ແຈກບໍ່ເນາະ. ຜູ້ເກີດຜິດສອງຂໍ້ແລ້ວ ຖືກ ຈັດໄປ ຈັດໄປ ເບິ່ງຈັດໄປ ຈັດໄປ ເຍີ້ນສຽງເນາະ. ໂອເຄ ຂໍ້ 9 ເນາະ ບໍ່ລີລຳລີລາ ເຂົ້າກັນເລີຍ. ຂໍ້ 9 I'm going to hit on you, I'm going to hit on you, I'm going to hit on you. A ຂ້ອຍຈະຈີບເຈົ້າ. ສຽງຫວານບໍ່? ຂ້ອຍຈະຈີບເຈົ້າ. ຂໍ້ B ຂ້ອຍຈະຕີເຈົ້າ. ຂໍ້ B ຂ້ອຍຈະຕີເຈົ້າ. ເອົ້າ ກໍໄດ້ຖືກເນາະ. I'm going to hit on you ຂ້ອຍຈະຈີບເຈົ້າ ຫຼື ຂ້ອຍຈະຕີເຈົ້າ. ເອົ້າ ໂຕໃດເນາະ? ຕອບເລີຍ ຂໍ້ 9 ຕອບເລີຍ ຕອບເລີຍ ຕອບມາເລີຍເດີ ຖ້າຢູ່ ຕອບມາເລີຍ. ເບິ່ງ ອາຈານຊິກົດຫົວໃຈຫຼິ້ນກ່ອນ ບໍ່ມີໃຜຕອບມາ ອາຈານຄຽດແລ້ວ. ກົດຫົວໃຈຖ້າກ່ອນ ບໍ່ມີໃຜກົດໃຫ້ເດ້ ກົດຖ້າ. ຕອບມາເລີຍເນາະ ມັນຍາກບໍ່? ມັນຍາກບໍ່? ອາຈານວ່າບໍ່ຍາກ ເພາະອາຈານສອນມາແລ້ວ. I'm going to hit on you ຂ້ອຍຈະຈີບເຈົ້າ ຫຼື ຂ້ອຍຈະຕີເຈົ້າ. ພິມມາ ລິນດາເນາະ ຄົນທຳອິດພິມມາອີກແລ້ວ A ລາວວ່າ. ຕຸນຕອບວ່າ B ຄຳແພງຕອບວ່າ A. ໂອ້ ຄຳແພງ you still here? ໂອ້ ຍັງຢູ່ເນາະ ອາຈານຄິດວ່າອອກແລ້ວຊະເນາະ ອາຈານບໍ່ເຫັນຄອມເມັນຫຼາຍເທື່ອແລ້ວ. ຍັງຢູ່ເນາະ ຍັງຢູ່. ເອງວ່າ A ພອນສະຫວ່າງວ່າ A ບຸນໄຊ A ກິໂຕຕອບ A ໝັ້ນໃຈຂໍ້ນີ້ ໃຫຍ່ມາດີ A ເນາະ. ຂໍ້ 9 ວ່າ B ຈັນຫອມວ່າ B ດາວວ່າ A. So anyone else? ເອກວ່າ A ອາຈານຕອບມາອີກບາດໜຶ່ງ ຢ້ານບໍ່ເຊື່ອ. ບຸນເກີດຕອບວ່າ B I'm going to hit on you. Hit ແປວ່າຕີເນາະ hit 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 hit. Going to ກໍຄືຂ້ອຍຈະ ທີ່ແບບເຮົາຄາດຫວັງ ເພາະວ່າເຮົາຄິດໄວ້ແລ້ວວ່າມັນຕ້ອງເປັນຈັ່ງຊັ້ນ ເຮົາໃສ່ I'm going to. ຄັນອັນໃດທີ່ເຮົາບໍ່ໝັ້ນໃຈ ຫຼືວ່າເຮົາບໍ່ໝັ້ນໃຈວ່າສິ່ງນັ້ນຊິເກີດຂຶ້ນບໍ່ ມັນຂຶ້ນກັບຫຼາຍສິ່ງຫຼາຍຢ່າງ ຫຼາຍປັດໄຈ ເຮົາໃສ່ will ເນາະ. ຄັນເຮົາໄດ້ມີແຜນໄວ້ແລ້ວ ເຮົາໝັ້ນໃຈແລ້ວ ເຮົາໃສ່ I'm going to ແນ່ນອນ. I'm going to hit on you. Hit ແປວ່າຕີ on ແປວ່າຕີຫົວ ແມ່ນບໍ່? Hit on, hit on. ຄຳຕອບທີ່ຖືກຕ້ອງ ອາຈານສະເຫຼີຍເລີຍເນາະ. I'm going to hit on you. Hit on ແປວ່າຈີບເດີ ຈີບເນາະ ຈື່ໄວ້ ຈື່ໄວ້ເດີ ຈື່ໄວ້. I'm going to hit on you ຂ້ອຍຈະຈີບເຈົ້ານັ້ນເອງ ຂ້ອຍຈະ ຈີບເຈົ້າ. ຜູ້ໃດຜິດບໍ່ເປັນຫຍັງ ບໍ່ເປັນຫຍັງ ກະໃຫ້ອະໄພ ກົດຫົວມາ ຜູ້ໃດຜິດເນາະ ຜູ້ໃດຖືກກົດຫົວໃຈໃຫ້ອາຈານແດ່. ຂ້ອຍຈະຈີບເຈົ້າເນາະ ຂໍ້ນີ້ເນາະ ຂ້ອຍຈະຈີບເຈົ້າ I'm going to hit on you ຂ້ອຍຈະຈີບເຈົ້ານັ້ນເອງ. ກົດຫົວໃຈມາໃຫ້ອາຈານເຫັນແດ່ ຜູ້ໃດຖືກ. ອາຈານເຫັນຖືກບໍ່ຫຼາຍຄົນ ກົດເບິດທຸກຄົນເດີ ບໍ່ກົດອາຈານຄຽດ. ກົດມາ ກົດມາ ກົດມາແລ້ວ ສອງອັນລອຍປິວຂຶ້ນມາລະ. ໂອ້ ລອຍລະ ສາມສີ່ອັນ. ກົດມາ ກົດມາ ສະແດງວ່າມີຄົນຖືກເນາະ ສະແດງວ່າມີຄົນຖືກ. ມີຄົນກົດຫົວ ຜິດ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ຕໍ່ໄປນະຄັບ ຕໍ່ມາ ຕໍ່ມາ ຂໍ້ 10 ເນາະ ຂໍ້ 10 She is cheating on me. ຄັນວ່າສຳນຽງອາເມລິກາເນາະ ຄືຈະລຽກຄື She is cheating on me. ຄັນແບບອາຈານພະຍາຍາມລອງສຳນຽງແບບ British ເບິ່ງເນາະ ບໍ່ຄືກໍຢ່າວ່າກັນເດີ. She is cheating on me. She is cheating on me ເນາະ ບໍ່ແມ່ນ cheat ເນາະ cheat cheating ເນາະ. ຄຳວ່າ cheat ມັນແປອີກອັນໜຶ່ງເນາະ ໝາຍໃນຄຳບໍ່ສຸພາບເນາະ. Cheat on ແປວ່າຂີ້ໃສ່ ໂອ້ ບໍ່ຖືກເນາະ cheat on ນັ້ນເອງ ເປັນ cheat on not cheat ເນາະ ອອກສຽງໃຫ້ມັນຖືກເດີ. A ນາງກຳລັງຂີ້ໂກງຂ້ອຍ ນາງກຳລັງຂີ້ໂກງຂ້ອຍ. ຂີ້ໂກງແບບໂກງຫັ້ນນະເນາະ ອາຈານໃສ່ຂີ້ລັກບໍ່ເນາະ ຂີ້ໂກງຫັ້ນນະຖືກແລ້ວເນາະ ນາງກຳລັງຂີ້ໂກງຂ້ອຍ. ແລະຂໍ້ B ແມ່ນນາງກຳລັງນອກໃຈຂ້ອຍ. ອ້າວ She is cheating on me. ຂໍ້ໃດຖືກ ຂໍ້ໃດຖືກ? ສຸກີຕອບວ່າ B ເນາະ ນາງຫົງທອງ ຄຸນວິໄຊຕອບ B. So anyone else ມີໃຜອີກບໍ່? ຄົນອື່ນ ຄົນອື່ນ ຄົນອື່ນຕອບມາເລີຍ. ອາຈານຖ້າຢູ່ເນາະ ຊິເບິດແລ້ວ ຊິເບິດແລ້ວ. ຄອນສະຫວ່າງຕອບ B ອາຈານໝັ້ນໃຈເລີຍ ຮຽນມາດີ. ບຸນໄຊຕອບ B ໂອເຄ good. So ຄົນອື່ນແດ່ ຄົນອື່ນ ຄົນອື່ນ. ລິນດາຕອບ B ອາຈານ ຊື່ນຸກຕອບ B. ໂອເຄ ສິດຕອບ B. ອ້າວ ມາສະເຫຼີຍເລີຍເນາະ She is cheating on me ກໍຄື cheating ແປວ່າໂກງເນາະ cheat ແປວ່າໂກງ ຫຼືວ່າຂີ້ລັກ ແຕ່ວ່າ cheating on ແປວ່ານອກໃຈເນາະ cheating on ນອກໃຈ ຄືລາວ ນາງກຳລັງນອກໃຈຂ້ອຍ She is cheating on me ເນາະ. ຄຳຕອບທີ່ຖືກຕ້ອງແມ່ນຂໍ້ B ໂອເຄ ຖືກຕ້ອງທີ່ສຸດແມ່ນຂໍ້ B ນັ້ນເອງ. ອ້າວ ເດີ ອາຈານຊິມາໃຫ້ຖືກຕ້ອງເນາະ ຊົມເຊີຍເນາະ ສຳລັບຜູ້ໃດທີ່ວ່າຖືກມາແລ້ວ. ກຳລັງໃຊ້ verb to ເກົ່າຢູ່ອາຈານ verb to ເດົາ ອໍ verb to ເດົາ ສະແດງວ່າຄຳນີ້ບໍ່ເຄີຍໄດ້ຍິນເນາະ verb to ເດົາ ສຳລັບຕຸນເນາະ cheat on ເນາະ cheat on ແປວ່ານອກໃຈເນາະ cheat on cheat ລະແປວ່າໂກງ ຫຼືວ່າຂີ້ລັກ ຫຍັງກໍຕາມແຕ່ ບໍ່ເນາະ ບໍ່ແມ່ນ chat ເນາະ cheat ເນາະ ໂອເຄ ອາຈານຂຽນຜິດເດ້ນີ້ ສົມພໍ ອາຈານວ່າ ອຸ້ຍ ອາຈານວ່າຢູ່ ບໍ່ມີຜູ້ໃດຕອບຖືກ cheat on ອາຈານ sorry ອາຈານຂຽນຜິດ ອາຈານຂຽນ chat ເນາະ ໂອ້ຍ sorry sorry cheating on not cheating on ໂອເຄເນາະ I see it ຂ້ອຍເຫັນແລ້ວ ອາຈານເຫັນແລ້ວເນາະ ອາຈານເຫັນແລ້ວ ອາຈານຂຽນຜິດ ໂອເຄ I'm very sorry about that ອາຈານຂຽນຜິດເນາະ ແຕ່ວ່າອາຈານແປງໃຫ້ແລ້ວ cheat ບໍ່ແມ່ນໂຕ I ເນາະ ສຳລັບກ້ອງເນາະ C H E A T ເນາະ cheat cheat ເນາະ ໂອເຄ go next ອາຈານແປງໃຫ້ເດີນີ້ເດີ ໂຕນີ້ເດີ ສົມພໍວ່າໃຊ້ verb to ເດົາ ອາຈານຂຽນບໍ່ຖືກນັ້ນເອງ. ເອົາ ຂໍ້ 11 ຂໍ້ນີ້ I'm sorry for correcting that word misspelling. Okay, so never mind ບໍ່ເປັນຫຍັງເນາະ that's fine ຄວາມຜິດອາຈານເອງເນາະ ໂອເຄ ຂໍ້ 11 Can I try this shoe? Can I try this shoe? ຂໍລອງເກີບນີ້ໄດ້ບໍ່ ຫຼື Can I try these shoes on? ໂຕໃດຖືກເນາະ ຂໍ້ນີ້ຕອບອາຈານແດ່ Can I try these shoes ຫຼື Can I try these shoes on? ຕອບມາ ສົມພໍງົງໆເລີຍບໍ່ຕອບຂໍ້ນີ້ ສົມພໍງົງໆ ອາຈານຜິດເອງເນາະ so it's my fault ເນາະ ຄວາມຜິດອາຈານເອງ. 11 11 ຂໍລອງເກີບນີ້ ຂໍລອງເກີບແດ່ໄດ້ບໍ່ Can I try these shoes ຫຼື Can I try these shoes on? ຕອບມາ ຕອບມາ ນົກ ສິມພອນ ບໍ່ແມ່ນ cheat on ອາຈານ ໂອເຄ ແມ່ນແລ້ວເນາະ ອາຈານຂຽນຜິດເມື່ອກີ້ເນາະ ອາຈານຂຽນ chat on so it's my fault ເນາະ ຄວາມຜິດອາຈານເອງ ອາຈານແປງແລ້ວເນາະ ເມື່ອກີ້ນີ້ misspelling ໜ້ອຍໜຶ່ງ ອາຈານຂຽນຜິດເນາະ so ຕອບມາແລ້ວ ຄືມັນມີວ່າ A A ອ້າວ ຕອບມາເລີຍ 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 ອ້ວນວ່າ B ພອນສະຫວ່າງຕອບວ່າ A Anyone else? ມີໃຜອີກບໍ່? ຕອບມາເລີຍ ຕອບມາເລີຍ. ນາງຫົງທອງຕອບວ່າ A. So ອາຈານຊິສະເຫຼີຍເນາະ, ຄຳຕອບທີ່ຖືກຕ້ອງ ອາຈານແປໃຫ້ຟັງ. ຄຳວ່າຂໍລອງເກີບແດ່ໄດ້ບໍ່? ຄັນເຮົາໃຊ້ຄຳວ່າ Can I try this shoes? ກໍຄືໄປຖາມພະນັກງານຮ້ານເຂົາວ່າ ຂໍລອງຊິງເກີບແດ່ໄດ້ບໍ່? ຄວາມຈິງເນາະ ມັນແມ່ນຄວາມຈິງ Can I try this shoes? ແປວ່າຂ້ອຍຂໍລອງຊິມ ຫຼືວ່າລອງກິນ ຫຼືວ່າລອງແກະ ລອງຫຍັງກະຢ່າ. ອັນນີ້ແມ່ນວ່າ try this shoes ເນາະ, ກໍຄືຕົວນີ້ບໍ່ຖືກເນາະ. ຄຳວ່າຂໍລອງເກີບແດ່ໄດ້ບໍ່ ຄື Can I try this shoes on? ກໍຄືເຮົາຕ້ອງມີຄຳວ່າ on ນຳຫຼັງມັນເນາະ. ເລາະອອກຄຳ try on ນີ້ແປວ່າລອງ ແບບລອງໃສ່ເນາະ, ລອງເບິ່ງ ລອງໃສ່ເບິ່ງ. ຄຳວ່າ try on ສຳລັບໃສ່ເກີບໃສ່ຫຍັງເນາະ. Try ລະລາແມ່ນບໍ່ຖືກເນາະ, is incorrect ເນາະ. Okay, can you see it? ເນາະ ໄດ້ເນາະ. Okay, you get it? ເຂົ້າໃຈບໍ່? Did you get it? ເຂົ້າໃຈບໍ່? ສະແດງວ່າເຂົ້າໃຈເນາະ, ແມ່ນຂໍ້ A. ໂອເຄ ຜູ້ໃດທີ່ເຂົ້າມາແລ້ວກໍຢ່າລືມກົດໄລກົດແຊໃຫ້ອາຈານແດ່ເດີ. ກົດໃຫ້ອາຈານແດ່ຈັກມື້ໜຶ່ງ ບໍ່ເປັນຫຍັງດອກເນາະ, ບໍ່ເປັນຫຍັງ ບໍ່ເປັນຫຍັງ, ຄ່າຮຽນເຮົາຟຣີຢູ່ແລ້ວ. ມາ ເຂົ້າໃຈແລ້ວເນາະ. Can I try these shoes on? Try on ແປວ່າສວມໃສ່, try ລະລາແປວ່າລອງກິນ ຫຼືວ່າລອງຊິມ ຫຼືວ່າລອງພະຍາຍາມຫຍັງກໍຕາມແຕ່. Okay, get it? ເອົາ next ເນາະ, ຂໍ້ຕໍ່ໄປ. My friends always pick on me. My friend always pick on me. Pick on ແປວ່າຫຍັງ? ຫຼາຍຄົນຄືຊິຈື່ເນາະ. My friend always pick on me. ຂໍ້ A ເວົ້າວ່າ ໝູ່ຂອງຂ້ອຍກວນຂ້ອຍຕະຫຼອດ. ຂໍ້ B ເວົ້າວ່າ ໝູ່ຂອງຂ້ອຍຫິ້ວຂ້ອຍຢູ່ເທິງຕະຫຼອດ. ເອົາ pick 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 ຫິ້ວ ເກາະ pick ຮັບກໍໄດ້ on ຢູ່ເທິງ. ເອົາ ແປມາ ຕອບມາ. ຈະໃຫ້ເວລາ 5 ວິ ຈະໃຫ້ເວລາ 5 ວິ. ອາຈານເຊື່ອວ່າຫຼາຍຄົນຢາກນອນແລ້ວເນາະ. ອາຈານເວົ້າຫຼາຍຕາຍເລີຍ. ຄືຊິແມ່ນມື້ນີ້ອາຈານຖືກໂຕດີດມາເນາະ, ອາຈານເວົ້າຫຼາຍມື້ນີ້. ສົງໄສຖືກໂຕດີດມາ. ເອົາ ຕອບມາດີຄັບ, ຕອບມາເລີຍ. ຖ້າເບິ່ງຢູ່ ຖ້າເບິ່ງຢູ່. ຕອບມາແລ້ວ 12 ເນາະ ລິນດາ. ຄົນທຳອິດເລີຍ ລິນດາຕອບມາແຕ່ລະເທື່ອນີ້ ຄົນທຳອິດເລີຍ ເດ້ງຂຶ້ນຕະຫຼອດ. ລິນດາຕອບວ່າ B. ລິນດາໝັ້ນໃຈ ຂໍ້ນີ້ຮຽນມາຫຼາຍ ອາຈານ ຫຼານຈື່ວ່າອາຈານຂຽນຈັ່ງຊີ້ວ່າ ຄຳເພງວ່າ A ໂສນາງຫົງທອງວ່າຈັ່ງໃດ? ຄູນມີໄຊວ່າ A ຕູນວ່າ B ບຸນໄຊວ່າ A. ໂອເຄ 5 ວິເດີ 5 ວິ ໜຶ່ງ ໂອເຄ ພໍ ຈົບ ສະເຫຼີຍ. ພິມມາໂລດເນາະ ພິມມາໂລດ ອາຈານອ່ານໃຫ້ຕາມຫຼັງ ອາຈານໃຫ້ຄວາມສຳຄັນກັບທຸກຄົນຢູ່ແລ້ວ ພິມມາເລີຍ. ຄຳຕອບທີ່ຖືກຕ້ອງເນາະ pick on. Pick on ນີ້ແປວ່າກວນ ຫຼືວ່າເອີ້ນວ່າຫຍອກເນາະ. Pick on ແປວ່າຫຍອກ ຫຼືວ່າກວນ. ຄຳຕອບທີ່ຖືກຕ້ອງຂໍ້ນີ້ກໍຄື My friend always pick on me ກໍຄືໝູ່ຂອງຂ້ອຍກວນຂ້ອຍຕະຫຼອດ. ໝູ່ຂອງຂ້ອຍກວນຂ້ອຍຕະຫຼອດ ໄປສັ່ງ ໝູ່ສັ່ງກວນຕະຫຼອດ. My friend always pick on ຈື່ໄວ້ເນາະ pick on ຄຳນີ້ແປວ່າກວນ ຫຼືວ່າຫຍອກນັ້ນເອງ. ຈື່ເນາະ A ນີ້ຫຼາຍຄົນຕອບຖືກ ລິສາຄອນຕອບ A ໂສ ສຸພາວົງຕອບ A. Pick on ແປວ່າເທິງ yes on ແປວ່າເທິງເນາະ. ໂອ້ ອາຈານຂຽນຜິດອີກແລ້ວ. ໂອເຄ ຂຽນຕົກພາສາລາວດີບໍ່? ບໍ່ເຂົ້າໃຈກັນເອງຄືກັນ. ມາ ຖືກແລ້ວ ເທິງ ເທິງເປັນສຽງ ແມ່ນແລ້ວ ໜ້າຈະແມ່ນແລ້ວ ແມ່ນຊະ ບໍ່ແມ່ນກໍໃຫ້ມັນແມ່ນເນາະ. Pick on ແປວ່າກວນ. ມີຄົນກົດຫົວໃຈລັວໆ ສະແດງມີຄົນຖືກລັວໆ. ຊົມເຊີຍ ຊົມເຊີຍ ອາຈານໝາຍໄວ້ຢູ່ເດີ ຜູ້ໃດຖືກໃຈລັວໆ ຜູ້ໃດກົດໄວ້ນະ. ເອົ້າ ຕໍ່ໄປ 13 ງ່າຍໆ leave it on leave it on ຢ່າລືມວ່າມີຕົວ V ນີ້ ເຫັນບໍ່? ອາຈານໝາຍໃຫ້ຕົວ V ຕົວ V ອອກສຽງວ່າ ວ ວ ບໍ່ແມ່ນ V ລະລະ ບໍ່ແມ່ນຄຳວ່າ V V V no ຜິດ ແປງເນາະ ແປງ V ອອກສຽງວ່າ V ຫຼື ວ ນັ້ນເອງ V ສ່ວນກໍເປັນ leave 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 it on leave it on A ເວົ້າວ່າເປີດຄ້າງໄວ້ B ເວົ້າວ່າປະໄວ້ຢູ່ເທິງ leave ແປວ່າປະ ຫຼືວ່າໜີຈາກ ຫຼືວ່າອັນໃດກໍໄດ້ເນາະ leave ປະ ໜີຈາກ on ແປວ່າເທິງ leave it on ແປວ່າຫຍັງ? ເອົາ ຕອບມາຄັບ ຕອບມາເລີຍ. ລິນດາວ່າຜິດ ຕອບແບບໝັ້ນໃຈ ບໍ່ເປັນຫຍັງເນາະ ໃຫ້ອະໄພ ໃຫ້ອະໄພກັນ ໃຫ້ອະໄພ. ສົມພົດ ສົມເພດບໍ່ ອາຈານ ຂ້າຈະອ່ານຊື່ຜິດ ຂໍໂທດເນາະ ຕອບວ່າ A ເອຕຸນຕອບວ່າເທິງ ເທິງ ອາຈານຖືກແລ້ວເດ້. ໂອ້ຍ ຢ່າມັນຊະ ປະໄວ້ບ່ອນນີ້ແຫຼະ. ຕອບມາເນາະ ຕອບມາ. ແປ້ງຕອບວ່າ A B ເນາະ. ໂອເຄ ອ້ວນຕອບວ່າ B ໂສຄົງທອງຕອບວ່າ A ນ້ຳເຜິ້ງຕອບວ່າ A ສາຄອນຕອບວ່າ B ປະໄວ້ຢູ່ເທິງ. ໂອເຄ ສອນສັກດາຕອບວ່າ A. ໂອເຄ so time so ເອງຕອບມາ. ອ້າວ ມີຄົນຕອບມາຫຼາຍຄົນເນາະ. ໂອເຄ so stop ອາຈານຈະສະເຫຼີຍແລ້ວເນາະ. ໂອເຄ time's up ອາຈານສະເຫຼີຍແລ້ວ. Leave it on ແປວ່າເປີດຄ້າງໄວ້ເດີ ຈື່ໄວ້ ເປີດຄ້າງໄວ້ເນາະ ເປີດຄ້າງໄວ້. Leave it on ແປວ່າເປີດຄ້າງໄວ້. ຕົວຢ່າງຄືວ່າອາຈານບໍ່ຢາກໃສ່ it ເນາະ ອາຈານຢາກບອກໝູ່ອາຈານວ່າເປີດໂທລະທັດຄ້າງໄວ້ແມ່ນເຮີ້ຍ leave the TV on ຫຼືວ່າ leave TV on ເນາະ ຫຼືວ່າ leave ອີ່ຫຍັງ leave air conditioner on ຄືເປີດແອປະໄວ້ບໍ ຫຍັງກໍແລ້ວແຕ່ເນາະ ເຮົາສາມາດປ່ຽນບ່ອນນີ້ໄດ້. ເພາະສະນັ້ນ leave on ເນາະ leave on ແປວ່າເປີດປະໄວ້ ຫຼືເປີດຄ້າງໄວ້ນັ້ນເອງ. ເອົາ ຊົມເຊີຍເນາະ ຜູ້ໃດຕອບຖືກຄືເກົ່າເນາະ ກົດຫົວໃຈມາ ເພື່ອໃຫ້ອາຈານຮູ້ແດ່ວ່າຕອບຖືກ. ທ້າຍຊົ່ວໂມງອາຈານມີແຈກ ອາຈານມີແຈກອີ່ຫຼີ. ບໍ່ເຊື່ອແມ່ນບໍ່? ບໍ່ເຊື່ອ ຢູ່ໃຫ້ຮອດທ້າຍເດີ ອາຈານມີແຈກ. A ໂອ້ຍ ຕໍ່ໄປ at ເນາະ at at ຂໍ້ A at ນີ້ຈື່ບໍ່? ຕົ້ນຊົ່ວໂມງເຮົາອາຈານອະທິບາຍ at ອາຈານບໍ່ໄດ້ຂຽນໃສ່ກະດານ ອາຈານກໍບໍ່ໄດ້ເຮັດຫຍັງທັງນັ້ນ. ອາຈານເນື່ອງຈາກວ່າອາຈານມາຊ້າ ອາຈານລືມເວລາ ອາຈານກໍເລີຍວ່າສອນແບບເວົ້າໄປເລີຍ. ໂອເຄ ຄືຊິຈື່ເນາະ ອາຈານຂຽນວ່າ ຂ້ອຍຢາກຮ້າຍໃຫ້ເຈົ້າເດເນາະ. A ຂ້ອຍຢາກຮ້າຍໃຫ້ເຈົ້າເດເນາະ. ຄ້າງ ຜິດ. ໂອເຄ ບໍ່ເປັນຫຍັງ ຜິດ ອາຈານແປງ. ຂ້ອຍຢາກຮ້າຍໃຫ້ເຈົ້າເດເນາະ. A ວ່າ I angry you, I angry you, I angry you. ຂໍ້ B ວ່າ I'm mad at you ຫຼື I am mad at you. ຂໍ້ໃດຖືກເນາະ? ຕອບໃຫ້ອາຈານແດ່ ຂໍ້ໜຶ່ງ. ຂໍ້ໜຶ່ງ ບຸນໄຊຕອບວ່າ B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 . ຄົນອື່ນເດ ຄົນອື່ນເດ? 13 ຜູ້ວຽດຕອບວ່າ B. So anyone else ມີໃຜອີກບໍ່? Are you here or not? ຍັງຢູ່ບໍ່ເນາະ? Are you here? ຍັງຢູ່ ຊ່ວຍຕອບໃຫ້ອາຈານແດ່. Angry ເຂົ້າໃຈຄຳວ່າ angry ເນາະ ບໍ່ແມ່ນ angry ມັນມີຕົວ R ເຂົາຂຽນວ່າ angry, angry. I angry you, I angry you or I'm mad at you. ຂ້ອຍລະຢາກຮ້າຍໃຫ້ເຈົ້າເດເນາະ. ຮ້າຍ ຂຽນບໍ່ຖືກ. ເອົາ ຖືກແລ້ວ. ຂ້ອຍຢາກຮ້າຍໃຫ້ເຈົ້າເດເນາະ. ຫຼາຍຄົນຕອບວ່າຂໍ້ B ແມ່ນແລ້ວ ຂໍ້ B ຖືກຕ້ອງເນາະ. That is correct answer. ເປັນຄຳຕອບທີ່ຖືກຕ້ອງເນາະ ຂໍ້ B. ຂ້ອຍຢາກຮ້າຍໃຫ້ເຈົ້າເດເນາະ. I'm mad at you. You know, I'm mad at you. ຂ້ອຍຢາກຮ້າຍໃຫ້ເຈົ້າເດເນາະ. ໃສ່ສຽງໜ້ອຍໜຶ່ງເນາະ ໃສ່ສຽງໜ້ອຍໜຶ່ງ. ຄຳວ່າຢາກຮ້າຍເນາະ mad ນີ້ແປວ່າບ້າ ຫຼືແປວ່າເສຍເສັ້ນ ເສຍສະຕິ. ແຕ່ຄຳວ່າ mad at, mad at ນີ້ບໍ່ໄດ້ແປວ່າເປັນບ້າໃສ່ເຈົ້າ ແປວ່າຢາກຮ້າຍໃຫ້ເຈົ້າ ແບບເຮົາສູນນະ ແບບເຮົາຢາກຮ້າຍໃສ່ I'm mad at you. ຄຽດ ແປວ່າຄຽດກໍໄດ້ເນາະ I'm mad at you ຄຽດຫັ້ນນະ ຄຽດກໍໄດ້ ຫຼືວ່າຢາກຮ້າຍໃຫ້ກໍໄດ້ເນາະ mad at. ຢ່າໄປໃສ່ I angry you, angry you. No, it's not correct. ມັນບໍ່ຖືກຕ້ອງເນາະ ປ່ຽນ ເຮົາໄປໃສ່ angry you ນະ. ບໍ່ຮູ້ວ່າຄຽດໃຫ້ແຟນເນາະ ຈັກຊິໃຊ້ຈັ່ງໃດດີວ່າຂ້ອຍຄຽດໃຫ້ເຈົ້າ ຫຼືວ່າລົມຄົນຕ່າງປະເທດ I angry you ຝຣັ່ງງົງເລີຍ ເງີບ ເຜີໆເຂົາບອກເລີກເລີຍເນາະ ເຂົາເຈົ້າຕົກໃຈແຮງ ຂຽນວ່າ angry, I angry you ແລ້ວບອກເລີກ ເຂົາເຈົ້າຕົກໃຈ. ເອົາ 12 Who are you laughing at? Who are you laughing at? ໂອ້ ມີຄົນກົດໃຈລັວໆ ຢູ່ໃນມືຖືຫຼາຍຄົນ. Who are you laughing at? ເນາະ ນີ້ເປັນຄຳຖາມ ນີ້ແມ່ນຖາມ. ໂອເຄ question mark is the question ແປວ່າຄຳຖາມ. A ເຈົ້າຫົວຫຍັງ? ໝາຍຖາມ. B ເຈົ້າຫົວ Reconnect successful. ໂອເຄ ຄ້າງ. ໂອເຄ ມີຄົນພິມມາວ່າຄ້າງ ສະແດງວ່າມັນຄ້າງ ແຕ່ມັນບອກອາຈານວ່າກັບມາແລ້ວວ່າຊັ້ນ. ໂອເຄ ໜ້າຈະໄດ້ແລ້ວເນາະ. ໄດ້ບໍ່ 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 ເນັດໄດ້ບໍ່? ໂອເຄ ໄດ້ແລ້ວ. ມາ ຄຳຕອບທີ່ຖືກຕ້ອງຂອງຂໍ້ສອງເນາະ Who are you laughing at? Who are you laughing at? ແປວ່າຂໍ້ B ເດີ ຜູ້ໃດຖືກເນາະ ອາຈານຂໍສະແດງຄວາມດີໃຈນຳເນາະ. ຂໍ້ B ເປັນຄຳຕອບທີ່ຖືກຕ້ອງ ກໍຄືເຈົ້າຫົວຂວັນໃຜ? ເຈົ້າຫົວຂວັນໃຜນັ້ນເອງ ເຈົ້າຫົວຂວັນໃຜ? Who are you laughing at? Laugh at ແປວ່າຫົວຂວັນ ຫຼືວ່າຫົວໃສ່ຜູ້ໃດຜູ້ໜຶ່ງ ຫຼືວ່າຫົວໄປທີ່ຜູ້ໃດຜູ້ໜຶ່ງ ເອີ້ນ laugh at. ບໍ່ແມ່ນ I laugh you, I laugh you ບໍ່ຖືກເນາະ ຕ້ອງເປັນ I laugh at you ນັ້ນເອງ. ສະເຫຼີຍໄດ້ເນາະ ສະເຫຼີຍໄດ້ເນາະ. ຖືກ ໂອເຄ ກົດໃຈມາລັວໆ ສະແດງມີຄົນຖືກໃຈຂໍ້ນີ້ ໂອເຄ ຊົມເຊີຍເນາະ ຊົມເຊີຍ ທ້າຍຊົ່ວໂມງມີແຈກ ທ້າຍຊົ່ວໂມງມີແຈກ. ໂອເຄ ຂໍ້ B So I hate this one. ຂໍ້ B ຂ້ອຍເຕະບານເກັ່ງ. ຍັງຈື່ໄດ້ບໍ່ອາຈານສອນ? ຂ້ອຍເຕະບານເກັ່ງ. A ວ່າ I play football good. I play football good. A ເນາະ I play football good. ຂໍ້ B ວ່າ I'm good at playing football. I'm good at playing football. ພິມມາເລີຍ ຂໍ້ສາມ ຂໍ້ໃດຖືກ ພິມມາ. ມີຄົນກົດຫົວອີກ ສະແດງວ່າຕອບຜິດ. ພິມມາເນາະ ພິມມາ ບໍ່ເປັນຫຍັງຜິດເນາະ ຈື່ເອົາ ຈື່ເອົາ ຈື່ເອົາ. Oh my goodness. So ຄ້າງ ອາຈານຫາກະເຫັນມີຄົນພິມມາວ່າຄ້າງ. ໂອ້ ເນັດນີ້ເນາະ ຊິບໍ່ໄດ້ໄປຈູດຖິ້ມບໍ່ນີ້. I'm play football good ຫຼື I'm good at playing football. ຂໍ້ໃດຖືກ? ຊົມເຊີຍເນາະ ຫຼາຍຄົນຕອບມາຖືກແລ້ວ ຂໍ້ B ນັ້ນເອງ I'm good at playing football. ຖືກເນາະ ຖືກຕ້ອງ ຊົມເຊີຍ. You did it, guys. ເນາະ ຊົມເຊີຍ ຖືກຕ້ອງເນາະ. ຂໍ້ສຸດທ້າຍ ຂໍ້ສີ່ ອາຈານບໍ່ໄດ້ມີ choice ໃຫ້ ອາຈານຊິແປຄຳນີ້ໃຫ້ເນາະ ຊິແປຄຳນີ້ໃຫ້. ຂໍ້ສີ່ເນາະ ໂອເຄ ອາຈານຢາກໃຫ້ທຸກຄົນລອງຝຶກແປເບິ່ງເນາະ ລອງຝຶກແປເບິ່ງວ່າທຸກຄົນມີຄວາມເຂົ້າໃຈໜ້ອຍຫຼາຍປານໃດໃນພາສາອັງກິດ. ອາຈານຈະແປໃຫ້ເນາະ ຄຳວ່າ is an is an ເນາະ ຂໍ້ສີ່ເດີ ຂໍ້ສີ່ ຂໍ້ສີ່ເນາະ. ອັງກິດເປີດໂລກ ກໍຄືຊື່ເພຈຂອງພວກເຮົາເນາະ Facebook Fan Page ຂອງພວກເຮົາ ອັງກິດເປີດໂລກ ຫຼືວ່າ Grow World Class ນັ້ນເອງ. ອາຈານຂຽນວ່າ ອັງກິດເປີດໂລກ Grow World Class is an is an is aimed at is aimed at ກໍຄືຖືກເລັງໄປທີ່ ຫຼືວ່າເລັງໄປທີ່ເນາະ is aimed at aim at ແປວ່າເລັງທີ່ ຫຼືວ່າເນັ້ນໄປທີ່ ມຸ່ງເນັ້ນໄປທີ່ aim at aim at ອັນນີ້ອາຈານບໍ່ແປເນາະ everybody ແປຫຍັງ ຄົນໜ້າຈະຮູ້ເນາະ everybody everyone or you know how can I say every people yeah every people everybody who ອາຈານຈະຜູ້ທີ່ເນາະ who ຜູ້ທີ່ ຜູ້ທີ່ want to ຫຼາຍຄົນອາດຈະຮູ້ເນາະ want to ແປວ່າຫຍັງ want to improve ຕົວນີ້ໜ້າຈະເປັນຄຳສັບໃໝ່ຂອງຫຼາຍຄົນ ອາຈານຈະບອກເລີຍວ່າຄຳວ່າ improve ແປວ່າຍົກລະດັບ ຫຼືວ່າພັດທະນາເນາະ improve ແປວ່າຍົກລະດັບ ຫຼືວ່າພັດທະນາ ຫຼືເຮັດໃຫ້ດີຂຶ້ນ ຄືຄຳວ່າ improve ນັ້ນເອງ improve their ຂອງພວກເຂົາເນາະ their ຂອງພວກເຂົາ. ຕົວນີ້ອາຈານຈະບໍ່ເວົ້າເນາະ ຫຼາຍຄົນໜ້າຈະຮູ້ເນາະ ເພາະວ່າເຮົາຮຽນຢູ່. ແປມາໃຫ້ອາຈານແດ່ ຂໍ້ສີ່ ອາຈານຢາກເຫັນເນາະ ຢາກໃຈ. ແປມາໃຫ້ອາຈານແດ່ ແປມາໃຫ້ອາຈານແດ່ ຂໍ້ສີ່ ຂໍ້ສີ່ ອາຈານແຈກແນ່ນອນເນາະ ອາຈານແຈກແນ່ນອນ ຂໍ້ສີ່ ແປໃຫ້ອາຈານແດ່. ນຸຍ hi you are too late man ມາຊ້າເນາະ ມາຊ້າ you are too late ຊ້າຫຼາຍເຈົ້ານະ ບໍ່ໄດ້ ບໍ່ແຊຂ້ອຍເດີ ເຈົ້າມາຊ້ານະ. ແປຂໍ້ສີ່ໃຫ້ອາຈານແດ່ເນາະ ແປເປັນພາສາລາວກໍໄດ້ ອາຈານຊິນັ່ງຖ້າຢູ່ນີ້. ແປມາເນາະ ແປມາ ອາຈານຊິນັ່ງຖ້າ. ອາຈານຢາກຮູ້ວ່າຫຼາຍຄົນມີຄວາມເຂົ້າໃຈໃນພາສາອັງກິດໃນການສ້າງປະໂຫຍກໜ້ອຍຫຼາຍສ່ຳໃດ ເພາະວ່າອາຈານຊິເກີ່ນໄວ້ເລີຍເນາະ ຄື EP ໜ້າອາຈານຈະມາສອນສ້າງປະໂຫຍກ ຫຼືວ່າສອນແຕ່ງປະໂຫຍກນັ້ນເອງເນາະ. ເພາະວ່າຫຼາຍຄົນເວົ້າໄດ້ ຫຼາຍຄົນເວົ້າ ແບບຮຽນພາສາອັງກິດມາຫຼາຍ ເວົ້າບໍ່ໄດ້ ອອກສຽງບໍ່ໄດ້ ແລ້ວກໍສ້າງປະໂຫຍກບໍ່ເປັນ ອາຈານເຂົ້າໃຈເນາະ. ຫຼາຍຄົນສ້າງປະໂຫຍກບໍ່ເປັນ ແລ້ວ EP ໜ້າອາຈານຈະມາສອນສ້າງປະໂຫຍກເນາະ ສອນສ້າງປະໂຫຍກແບບງ່າຍໆ ຄືແບບປະໂຫຍກທີ່ວ່ານັບແຕ່ simple ຂຶ້ນໄປຮອດ advance ອາດຈະບໍ່ຮອດ advance ອາດຈະຮອດ intermediate ອາຈານຈະມາສອນສ້າງ ເພາະອາຈານຢາກລອງເບິ່ງວ່າໂຕເຈົ້າຊິແປໄດ້ບໍ່. ຂໍ້ສີ່ ອັງກິດເປີດໂລກ Go World Class is aimed at everybody who want to improve their English ນັ້ນເອງ. Everybody ແມ່ນທຸກໆຄົນເນາະ everybody ແປວ່າທຸກໆຄົນ. Long time no see ໂອ້ ບໍ່ເຫັນດົນ ໃຊ້ຄຳສັບໄຮໂຊ ເຈົ້າມາຊ້າເນາະ ແປບໍ່ເປັນ ອ່ານໄດ້ແຕ່ແປບໍ່ເປັນ. ເຫັນບໍ່ນະ ບັນຫານັກຮຽນລາວ ອ່ານໄດ້ແປບໍ່ເປັນ. ບາງຄົນກໍອາຈານ ຜູ້ໃດຊິແປ ບໍ່ເປັນຫຍັງເນາະ ບໍ່ເປັນຫຍັງ ອາຈານຈະແປໃຫ້ເລີຍ. ໂອເຄ so listen ຟັງເດີ ອາຈານຈະແປໃຫ້ເລີຍເນາະ. ມີ how to ບໍ່ອາຈານ? ມີເນາະ ມີ how to ມີແນ່ນອນ ທຸກຢ່າງມີ how to ເບິດ. ໂອເຄ ອາຈານຈະແປເນາະ ອັງກິດເປີດໂລກເນາະ English Go ອັງກິດເປີດໂລກ ຫຼື Go World Class ເນາະ. ຕັ້ງໃຈໄດ໋. Is aimed at everybody ແມ່ນເລັງໃສ່ທຸກໆຄົນ ຫຼືເລັງ ຫຼືເນັ້ນມຸ່ງໃສ່ທຸກໆຄົນ who ເນາະ ຜູ້ທີ່ who want to improve their English ເນາະ. ອັງກິດເປີດໂລກແມ່ນເນັ້ນໃຫ້ທຸກໆຄົນ ຜູ້ທີ່ຕ້ອງການຈະຍົກລະດັບພາສາອັງກິດ ຫຼືວ່າການພັດທະນາພາສາອັງກິດໃຫ້ດີຂຶ້ນນັ້ນເອງເດ້. See, very easy, guys. ງ່າຍເນາະ ແມ່ນບໍ່? ອັງກິດເປີດໂລກ ຫຼືວ່າ Go World Class ແມ່ນເນັ້ນ ມຸ່ງເນັ້ນໃຫ້ທຸກໆຄົນເນາະ ຜູ້ທີ່ຕ້ອງການຢາກພັດທະນາພາສາອັງກິດໃຫ້ດີຂຶ້ນ. ນີ້ແມ່ນຈຸດປະສົງຫຼັກຂອງພວກເຮົາເນາະ. We did it on purpose. ຢ່າລືມ we did it on purpose. ເຂົ້າໃຈບໍ່ເນາະ? ເຂົ້າໃຈບໍ່? ປະໂຫຍກນີ້ເຂົ້າໃຈບໍ່? ເສຍດາຍ ເກືອບຖືກ ຮ່າໆ ເກືອບຖືກວ່າຊັ້ນ. ຄັນຜູ້ໃດເຂົ້າໃຈໃນປະໂຫຍກນີ້ເນາະ ເຂົ້າໃຈແລ້ວເນາະ ວ່າພວກເຮົາມີຈຸດປະສົງແນວໃດ ແປແບບໃດເນາະ ໂຕນີ້ເນາະ ແມ່ນໃຫ້ກົດຫົວໃຈໃຫ້ອາຈານແດ່ເນາະ ກົດຫົວໃຈໃຫ້ອາຈານແດ່ ເພາະວ່າອາຈານຈະປິດໄລຟ໌ ແລ້ວອາຈານຈະບອກວ່າອາຈານຈະແຈກຫຍັງເນາະ. ກົດຫົວໃຈໃຫ້ອາຈານແດ່ ເພື່ອໃຫ້ຮູ້ວ່າຍັງຢູ່ເນາະ ໃຫ້ຮູ້ວ່າຍັງຢູ່. So you are here, you still here. ກົດໃຫ້ອາຈານແດ່ເນາະ. ຖ້າບໍ່ຢູ່ໃຫ້ອາຈານຈະກົດໃຫ້ຕົວເອງເດ້. Hello, are you here? ຍັງມີຄົນກົດມາຢູ່ເນາະ ຍັງມີຄົນກົດມາຢູ່. So what time is it? ສະແດງວ່າຍັງມີຄົນກົດມາຫຼາຍຢູ່ເນາະ. I'm really proud of that. ຊາບຊຶ້ງເລີຍເນາະອາຈານ ຊາບຊຶ້ງຫຼາຍ. So ກົດຫົວມາອີກ. ເອົາ ບໍ່ເປັນຫຍັງເນາະ ຫົວມາໂລດ ຖືກໃຈ. ໂອເຄ ອາຈານ ມື້ນີ້ເນາະ ອາຈານກະຂໍຂອບໃຈເນາະ ຂໍຂອບໃຈ ແປໃໝ່ແດ່ ອາຈານຈົດບໍ່ທັນ. ໂອເຄ ແປໃໝ່ອີກບາດໜຶ່ງເນາະ ກ່ອນອາຈານຈະຂໍຂອບໃຈ. ອັງກິດເປີດໂລກ ຫຼືວ່າ Go World Class ເນາະ ແມ່ນມຸ່ງເນັ້ນໄປທີ່ ຫຼືວ່າເລັງໄປທີ່ທຸກໆຄົນເນາະ everybody ທຸກໆຄົນ ຜູ້ທີ່ເນາະ who ແປວ່າຜູ້ທີ່ ຜູ້ທີ່ຕ້ອງການເນາະ want to ຜູ້ທີ່ຕ້ອງການ improve their English ຜູ້ທີ່ຕ້ອງການຍົກລະດັບພາສາອັງກິດ ຫຼືພັດທະນາພາສາອັງກິດໃຫ້ດີຂຶ້ນນັ້ນເອງ. ອັງກິດເປີດໂລກແມ່ນເນັ້ນໃຫ້ທຸກໆຄົນ ຜູ້ທີ່ຕ້ອງການພັດທະນາພາສາອັງກິດຕົວເອງໃຫ້ດີຂຶ້ນນັ້ນເອງ. ນີ້ແມ່ນຈຸດປະສົງຂອງເພຈຂອງພວກເຮົາເນາະ. ໂອເຄ ໄດ້ແລ້ວເນາະ. ຊິຢູ່ຈົນຈົບເລີຍ ຊິຢູ່ຈົນຈົບເລີຍ. ໂອເຄ ເວົ້າໃໝ່ອາຈານ ຟັງບໍ່ທັນ. ໂອເຄ ຟັງບໍ່ທັນເນາະ ຊິຢູ່ຈົນ ໂອເຄ ຫຼາຍຄົນຄືຊິຟັງທັນແລ້ວເນາະ. ໂອເຄ ເອົາໃໝ່ອີກບາດໜຶ່ງ. ອັງກິດເປີດໂລກແມ່ນມີຈຸດປະສົງ ຫຼືວ່າມຸ່ງເນັ້ນໄປທີ່ທຸກໆຄົນເນາະ ທຸກໆຄົນຜູ້ທີ່ຕ້ອງການທີ່ຈະພັດທະນາພາສາອັງກິດຂອງຕົວເອງໃຫ້ດີຂຶ້ນນັ້ນເອງເນາະ. ນັ້ນແມ່ນຈຸດປະສົງຂອງພວກເຮົາເນາະ. We did it on purpose. ພວກເຮົາເຮັດມັນດ້ວຍຄວາມຕັ້ງໃຈນັ້ນເອງ. ເຫັນບໍ່? Thank you, teacher ນະບຸນໄຊ. ໂອເຄ thank you. That's fine ເນາະ ບໍ່ເປັນຫຍັງເນາະ. ພາສາອັງກິດແຈກຟຣີເນາະ ຮຽນຟຣີໄດ້ທີ່ໃສ? ເພຈ English Go World Class ເນາະ ຮຽນຟຣີ ຮຽນຟຣີ. ໂອ້ຍ ສຽງໄປລະ. ຮຽນຟຣີ ບໍ່ໄດ້ເສຍເງິນເນາະ. ຮຽນນຳພວກເຮົາໄດ້ສອງອາຈານເນາະ ຄືເກົ່າເນາະ ອາຈານເລ່ ແລະ ອາຈານລອງ ຫຼື ອາຈານພຸດສະຫວັນ ວົງດອນໄຊ ອາຈານເລ່ ທີ່ຈະມາສອນທຸກໆວັນ ວັນສຸກເນາະ ກັບວັນ ບໍ່ໝັ້ນໃຈວ່າລາວສອນວັນເສົາ ຫຼື ວັນອາທິດ. ມື້ນັ້ນເຫັນລາວສອນວັນອາທິດ ໜ້າຈະແມ່ນວັນສຸກເນາະ ບໍ່ເສົາກະອາທິດ. ສ່ວນອາຈານລອງແມ່ນພົບກັນໄດ້ທຸກວັນຈັນ ແລະ ວັນພຸດເນາະ. ຢ່າລືມພົບກັບອາຈານລອງໄດ້ ຫຼື ອາຈານພຸດທະສິນ ແພງວົງສານັ້ນເອງ. ທ້າຍນີ້ເນາະ ອາຈານ thank you, so thank you very much. ໂອເຄ ທ້າຍນີ້ອາຈານຂໍກ່າວຄຳວ່າ thank you ເນາະ ຫຼືວ່າຂອບໃຈເນາະ. Thank you for everyone. ສຽງໄປລະ. Thank you for everybody who watching until now. ຂອບໃຈເນາະ ສຳລັບຜູ້ທີ່ເບິ່ງເນາະ ຈົນຮອດດຽວນີ້. ຂໍຂອບໃຈທຸກການຄອມເມັນ ຂໍຂອບໃຈທຸກການຕອບສະໜອງເນາະ ການທີ່ວ່າ ເພາະວ່າຕີດອກຕີໄປຝ່າຍດຽວມັນກໍບໍ່ຄືເນາະ ຕີມາສອງຝ່າຍ. ເຂົ້າໃຈວ່າການມີສ່ວນຮ່ວມ ແລະກະປຸ່ມໄລປຸ່ມແຊຂອງທ່ານທຸກທ່ານມີຄ່າເນາະ ຂອບໃຈຫຼາຍໆ. ແລະ ທ້າຍນີ້ອາຈານຈະບອກວ່າ ອາຈານຈະແຈກຫຍັງ ແນ່ນອນອາຈານຈະແຈກ ແຕ່ບໍ່ແມ່ນມື້ນີ້. ອາຈານຈະແຈກຢູ່ວັນເສົາ ຫຼື ວັນອາທິດນັ້ນເອງ. ອາຈານຈະແຈກຫຍັງ? ອາຈານຈະອັດຄ ຄລິບຕົວເອງລົງໃຫ້ທຸກເຈົ້າໃນເພຈເນາະ, ກໍຄືອາຈານຈະອັດຄລິບລົງກ່ຽວກັບວິທີຮຽນພາສາອັງກິດໃຫ້ໄດ້ດີທີ່ສຸດ ແລະກະວິທີທີ່ຮຽນໄດ້ຜົນທີ່ສຸດ ອາຈານຈະໂພສລົງແນ່ນອນເນາະໃນເພຈ, ຕິດຕາມໄວ້ເນາະ. ໃຜຍັງບໍ່ໄດ້ກົດຕິດຕາມ ກົດຕິດຕາມໄວ້ ອາຈານຈະໂພສລົງເນາະ. ຄັນບໍ່ແມ່ນວັນເສົາກໍອາດຈະເປັນວັນອາທິດ ອາຈານຈະໂພສລົງ, ອາຈານຈະອັດຄລິບຕົວເອງລົງ, ອາຈານຈະຖ່າຍທອດປະສົບການທີ່ອາຈານຮຽນມາທັງໝົດລົງໃນຄລິບນັ້ນເນາະ. ໂອເຄ ຮູ້ແລ້ວເດ້ ຂອງຂວັນແມ່ນຫຍັງ ຮູ້ແລ້ວເດ້. ລຸ້ນເອົາເນາະ ລຸ້ນເອົາ ໄດ້ທຸກຄົນ ອາຈານແຈກທຸກຄົນ ຈຳໄວ້ແລ້ວ ອາຈານໃຈດີ ອາຈານແຈກທຸກຄົນ ເຫັນບໍ່? ໂອເຄ ເຊິ່ງມາຮອດນີ້ເນາະ ອາຈານກະຜິດພາດປະການໃດ ອາຈານຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍເນາະ. ອາຈານກະບໍ່ຮູ້ວ່າຊິຖືກໃຈຫຼາຍຄົນຫຼືບໍ່ເນາະ, ຖ້າບໍ່ຖືກໃຈກະຊ່ວຍກົດຫົວໃຈໃຫ້ອາຈານແດ່ ຫຼືວ່າກົດແຊໃຫ້ອາຈານແດ່ເນາະ ເພື່ອໃຫ້ອາຈານຮູ້ວ່າ ໂອເຄ ຖືກໃຈ ມີຄົນຖືກໃຈອາຈານ ມີຄົນຮຽນນຳອາຈານຢູ່ຊີ້ນະ. ເຖິງວ່າອາຈານຊິສອນຟຣີ ແຕ່ກໍຍັງມີຄົນມາຮຽນນຳອາຈານຫຼາຍຄົນ, ອາຈານຮູ້ສຶກຊາບຊຶ້ງໃຈເນາະ. ອາຈານໜ້າບໍ່ຫຼໍ່ກໍມີຄົນມາຮຽນນຳ, ໂອເຄ ຊາບຊຶ້ງໃຈຫຼາຍ. Okay, so finally, good night ເນາະ, good night for everybody. Good night, teacher. Okay, good night. See you. ເມື່ອກີ້ອາຈານຄືບໍ່ດຶງໜ້າຕົວເອງມາວະເນາະ, ເວົ້າຊະຫຼໍ່ ໜ້າເຮົາບໍ່ດຶງອອກມາ, ດຶງມາລະ. So ມາລະ. ໂອ້ ເວົ້າບັກຫຼໍ່ ລືມດຶງໜ້າມາເວີຍ ເສຍຊີນເບິດ. You are in ສະຫວັນນະເຂດ? No, I'm in Vientiane ເນາະ, ອາຈານຢູ່ວຽງຈັນເນາະ Vientiane. ພົບກັບພວກເຮົາໄດ້ເນາະ, ເບີໂທຕິດຕໍ່ຢູ່ຊ້າຍມືເນາະ ເບື້ອງຂວາ ຊ້າຍມື ແລະ ພົບກັນໄດ້ທຸກໆວັນຈັນ ພຸດ ສຸກ ເສົາ ເວລາ 8 ໂມງເຄິ່ງ ເຊັ່ນເກົ່າ ເຊັ່ນເຄີຍ ຮຽນພາສາອັງກິດຟຣີ ຕ້ອງຮຽນກັບພວກເຮົາເທົ່ານັ້ນ Go World Class ເນາະ ຫຼືວ່າອັງກິດເປີດໂລກນັ້ນເອງ. So finally, I'm gonna say goodbye. Yeah, ອາຈານຈະລາແລ້ວເດີ ໄປແລ້ວເດີ. ອາຈານນິດຄືບໍ່ໄດ້ຫຼັກຫ້ານະ? ເອົ້າ ອາຈານຊິຮູ້ນຳບໍ່ນີ້? ໂອ້ ແບ່ງປັນຍາສິດນີ້ເນາະເຈົ້ານີ້. ໄປ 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 ໄປເຂົ້າເກມເຈົ້ານະ. ອາຈານຈະປິດໄລຟ໌ໄປໄດ໋. See you, bye bye, bye, see you, see you on ຫຍັງ? See you on ຫຍັງ? See you on Monday ນັ້ນເອງ. ພົບກັບອາຈານໄດ້ວັນຈັນ. ໂອເຄ ຢ່າລືມ don't forget ວັນສຸກເນາະ Friday ເຈົ້າມີນັດກັບອາຈານເລແມ່ນບໍ່? ຫຼືອາຈານພຸດສະຫວັນ ມົງດອນໄຊ. ໂອເຄ see you, I will see you there too. ອາຈານຈະໄປຫັ້ນຄືກັນເນາະ. Bye, I will see you there. Bye.